ສະບາຍດີທ່ານຜູ້ຊົມທີ່ເຄົາລົບ, ນີ້ຄືລາຍການສຽງຊາວໜຸ່ມລາວ ອອກອາກາດຜ່ານທາງທີວີລາວ ຂໍໂທດຂໍອະໄພຫຼາຍໆເນາະ, ອອກອາກາດຜ່ານທາງທີວີຊາວໜຸ່ມລາວເນາະ. ມື້ນີ້ຊາວໜຸ່ມລາວກໍມີຫົວຂໍ້ ຫຼືວ່າປະເດັນທີ່ວ່າ ສິດທິມະນຸດຢູ່ໃນ ສປປ ລາວ ເມື່ອລັດຖະບານໄປເຊັນຮັບເອົາແລ້ວ ເປັນຫຍັງຈຶ່ງບໍ່ປະຕິບັດຕາມຂໍ້ຕົກລົງ ຫຼືວ່າສົນທິສັນຍານັ້ນ? ຖ້າວ່າເຮັດບໍ່ໄດ້ ພວກທ່ານຄືວ່າໄປເຊັນຮັບເອົາເຮັດຫຍັງ? ອັນນີ້ແຫຼະພໍ່ແມ່ພີ່ນ້ອງເອີຍ, ຂ້າພະເຈົ້າຢາກໃຫ້ເບິ່ງທີ່ວ່າພວກມັນໄປເຊັນເອົາສິດທິມະນຸດ ອັນນີ້ ພວກມັນໄປເຊັນເອົາໃດ໋ ເຊັນເອົາຈົບເຈືອ ແຕ່ວ່າບໍ່ປະຕິບັດ ມັນເປັນຈັ່ງໃດ? ກໍຢາກໃຫ້ພໍ່ແມ່ພີ່ນ້ອງຮັບຟັງນຳກັນເນາະ ອັນນີ້ເນາະ. ໂດຍ ນີ້ກໍແມ່ນເນາະ ທີ່ພວກມັນໄປເຊັນຮັບເອົາອັນນີ້ ມີການແຈ້ງການຢ່າງດີ ມີການປະກາດຂ່າວຢ່າງດີ ແຕ່ກໍບໍ່ປະຕິບັດ ບໍ່ເຮັດ ອັນເລື່ອງສິດທິມະນຸດນີ້ ລັດຖະບານບໍ່ເອົາຫົວຊາອັນນີ້. ຖ້າບໍ່ເອົາຫົວຊາ ຊິໄປເຊັນເອົາເຮັດຫຍັງອັນນີ້? ເຊັນເອົາມາໄວ້ເພື່ອອີ່ຫຍັງ? ອັນນີ້ນີ້ແຫຼະພໍ່ແມ່ພີ່ນ້ອງ ໃຫ້ພໍ່ແມ່ພີ່ນ້ອງເຮົາຮັບຮູ້ວ່າພວກມັນໄປເຊັນເອົາຈົບເຈືອໄດ໋ ແຕ່ກໍບໍ່ປະຕິບັດ ບໍ່ເຮັດຕາມສົນທິສັນຍານີ້. ອັນນີ້ໜ້າເປັນຫ່ວງ ລັດຖະບານລາວນີ້ ອັນເສຍເສັ້ນເສຍເອັນ ໄປເຊັນແລ້ວກໍບໍ່ເຮັດ. ມີແຕ່ຫຼອກລວງຊາວໂລກເປັນຄູ່ມື້ຄູ່ມື້ ຫຼອກລວງອັນນີ້ ຫຼອກລວງໄປວັນໆ ອັນນີ້ພໍ່ແມ່ພີ່ນ້ອງ. ໂດຍ ຕອນນີ້ກະເວລາປະມານຢູ່ທີ່ 8 ໂມງ 40 ນາທີເນາະ, ຄະນະຊາວໜຸ່ມເຮົາກະຖືສາຍລໍຖ້າແລ້ວເນາະ, ເພື່ອວ່າບໍ່ເປັນການເສຍເວລາຫັ້ນ ກະຢາກ ເພາະວ່າຄະນະຊາວໜຸ່ມເຮົາກະໄດ້ອອກມາຫຼາຍຄົນ ຢາກເວົ້າຢາກວ່າໃນມື້ນີ້. ກະຂໍເຊີນເລີຍເດີ ທ່ານທຣຳໂດໂນ ໂດຍ ຂໍເຊີນເລີຍເດີ ປະກອບຄຳຄິດຄຳເຫັນໃນມື້ຄືນນີ້ເດີ. ໂດຍ ສະບາຍດີ ສະບາຍດີທ່ານອາຊອບ ແລ້ວກໍສະບາຍດີຄະນະຊາວໜຸ່ມ. ເຈົ້າ. ດີທ່ານອາຊອບ ແລ້ວກໍສະບາຍດີຄະນະຊາວໜຸ່ມໄທເຮົາເນາະ ທີ່ຖືສາຍລໍຢູ່ນີ້ນຳເນາະ. ແລ້ວກໍຂໍສະບາຍດີໄປຍັງພໍ່ແມ່ພີ່ນ້ອງລາວນອກລາວໃນ ທີ່ຮັກແພງທຸກທົ່ວໜ້າເນາະ ທົ່ວໂລກວ່າຊັ້ນສາ ຄົນລາວຫັ້ນນະ. ຂ້າພະເຈົ້າກໍຢາກເອົາຄຳຄິດຄຳເຫັນເນາະ ປະກອບສ່ວນໃນເລື່ອງສິດທິມະນຸດໃນປະເທດລາວເນາະ ສປປ ລາວເນາະ. ມີທ່ານນາຍົກ ທອງລຸນ ເນາະ ເປັນນາຍົກລັດຖະມົນຕີເນາະ. ຂ້າພະເຈົ້າວ່າສິດທິມະນຸດໃນປະເທດລາວນີ້ຍັງຂາດຫຼາຍເນາະ ກໍທຽບກັບປະເທດອ້ອມຂ້າງ ແລ້ວກໍທຽບກັບຊາວໂລກຫັ້ນນະ. ສິດທິຂອງປະຊາຊົນພົນລະເມືອງນີ້ຍັງຂາດຮອບດ້ານວ່າຊັ້ນຊະ. ບໍ່ວ່າຊິເປັນດ້ານການສຶກສາເນາະ ດ້ານການເມືອງ ການປົກຄອງ ການຮັບຮູ້ຂໍ້ມູນຂ່າວສານ ຕະຫຼອດຈົນສິດທິການທຳມາຫາກິນຂອງພໍ່ແມ່ປະຊາຊົນ ຕະຫຼອດຈົນສິດທິການປາກເວົ້າພຸ້ນລະເນາະ ພີ່ນ້ອງເອີຍ. ປະເທດລາວເຮົາຍັງຫ່າງໄກຫຼາຍກັບຊາວໂລກຫັ້ນນະ. ເພາະສະນັ້ນນີ້ ສິດທິຄວາມເປັນເຈົ້າຂອງປະເທດນີ້ ກໍຍັງບໍ່ໄດ້ມີເນາະ. ອຳນາດການເປັນເຈົ້າຂອງປະເທດນີ້ ຍັງເປັນຂອງຕ່າງຊາດຢູ່ເນາະ ຍັງເປັນຂອງແກວຂອງເຈັກຢູ່. ຄົນລາວຍັງບໍ່ທັນໄດ້ມີສິດຫຍັງຫຼາຍເນາະ ໃນປະເທດນີ້. ບໍ່ວ່າຊິເປັນການແຫຼ່ງທຶນ ແຫຼ່ງການສຶກສາ ແຫຼ່ງການຄ້າຂາຍນີ້ ຊາວໂລກມາສຳປະທານເອົາເບິດວ່າຊັ້ນຊະ. ຄົນລາວສ່ວນໃຫຍ່ກໍຊິເປັນທາດເນາະ ຕໍ່ໄປຫັ້ນນະ ເປັນທາດຕ່າງຊາດໃນບ້ານໂຕເອງ ເປັນທີ່ອັບອາຍຂາຍໜ້າເນາະ. ຄືຢ່າງເຫັນໆນີ້ເນາະ ໄອ້ເຂື່ອນນ້ຳອູບໍເນາະ ຕົວຢ່າງງ່າຍໆເນາະ ເຂື່ອນນ້ຳອູ 2 ອີ່ຫຍັງຫັ້ນ ຈີນມັນມາໄລ່ທີ່ປະຊາຊົນນີ້ຫຼາຍຄອບຄົວເນາະ ອອກນອກພື້ນທີ່ເນາະ. ປະຊາຊົນບໍ່ມີສິດປາກເວົ້າເນາະ ມັນບອກໃຫ້ໄປເວົ້າກັບຂັ້ນເທິງຢ່າງດຽວເນາະ. ຂັ້ນເທິງນີ້ກໍຊິແມ່ນພັກລັດນີ້ແຫຼະເນາະ ເປັນຂັ້ນເທິງຫັ້ນນະເນາະ. ຄັນປະຊາຊົນໄປເວົ້ານີ້ກໍຫາວ່າປະຊາຊົນຂັດນະໂຍບາຍໄດ໋ຫັ້ນນະ. ອັນນີ້ລະຄືປະຊາຊົນຂາດສິດທິຄວາມເປັນເຈົ້າຂອງປະເທດ. ສິດທິປາກເວົ້າມັນກໍລວມຢູ່ໃນຫັ້ນເບິດເນາະ ເພາະປະຊາຊົນຂາດສິດທິແລ້ວເນາະ. ປາກບໍ່ໄດ້ ໄອບໍ່ດັງເນາະ ບໍ່ຄືຕ່າງຊາດເຂົາ ບໍ່ຄືປະເທດອ້ອມຂ້າງເຂົາວ່າຊັ້ນຊະ. ຍົກຕົວຢ່າງປະເທດໄທນີ້ເນາະ ຄັນພາກລັດ ຫຼືວ່າພາກເອກະຊົນນະ ໄປສຳປະທານ ຫຼືເຮັດຈັ່ງໃດຢ່າງໜຶ່ງນີ້ເນາະ ເຂົາຊິສຳຫຼວດກວດກາຄວາມເຫັນຂອງປະຊາຊົນຢ່າງທຸກທົ່ວໜ້າ ທຸກຫຼັງຄາເຮືອນເນາະ ຕົກລົງຜົນປະໂຫຍດນີ້ເນາະ. ຄັນຄອບຄົວໃດຄອບຄົວໜຶ່ງບໍ່ພໍໃຈນີ້ ຫຼືຍັງບໍ່ພໍໃຈໃນການຕົກລົງນີ້ ຄືໂຄງການນັ້ນຖືວ່າເຮັດບໍ່ໄດ້ເນາະ ຖືວ່າຕົກໄປວ່າຊັ້ນຊະ. ເພາະສະນັ້ນນີ້ ສົມມຸດວ່າຊິເອົາເສົາໄຟມາປັກໃສ່ໝ່ອງໃດໝ່ອງໜຶ່ງນີ້ ຄັນລະເມີດສິດທິປະຊາຊົນນີ້ເນາະ ສົມມຸດວ່າສຳຫຼວດກວດກາໄດ້ຕົ້ນລະລ້ານກີບ ສົມມຸດນະເນາະ ສົມມຸດວ່າຕົ້ນລະລ້ານກີບນີ້ ຊິເອົາເສົາໄຟໄປປັກນີ້ເນາະ ປັກໃສ່ທີ່ປະຊາຊົນນີ້ ທີ່ລຸກລ້ຳປະຊາຊົນນະເນາະ ຕ້ອງໃຫ້ຢ່າງໜ້ອຍຕ້ອງ 2 ຫຼື 3 ລ້ານພຸ້ນເດ້ເນາະ. ເພາະວ່າຕາມທ້ອງຕະຫຼາດນີ້ມັນຖືກ ແມ່ນບໍ່ລະ? ຕາມປະເມີນຂອງພາກລັດນະ ມັນໃຫ້ຖືກ ແມ່ນບໍ່ລະ? ເອກະຊົນກໍຕ້ອງໃຫ້ຫຼາຍກວ່ານັ້ນ. ເວົ້າງ່າຍໆ ປະຊາຊົນຕ້ອງໄດ້ຮັບສິດເຕັມ 100% ວ່າຊັ້ນຊະ ຈັ່ງຊິໃຫ້ປະຊາຊົນຍ້າຍອອກໄດ້ເນາະ. ແຕ່ວ່າເປັນຈັ່ງໃດພາກລັດ ການສຳປະທານແຕ່ລະຢ່າງແຕ່ລະຢ່າງນີ້ ປະຊາຊົນບໍ່ໄດ້ຫຍັງຈັກຢ່າງເນາະ ໄລ່ອອກ ແປວ່າປະຊາຊົນບໍ່ໄດ້ມີສິດເປັນເຈົ້າຂອງປະເທດແນວນັ້ນຫັ້ນນະ. ເພາະວ່າພາກລັດຂາຍຊາດ ຂາຍປະຊາຊົນ ຂາຍດິນດອນຕອນຫຍ້າໃຫ້ຕ່າງຊາດແລ້ວເນາະ. ອັນນັ້ນຄືຂາດສິດທິ ຫຼືວ່າສິດທິການສຶກສານີ້ເນາະ ປະຊາຊົນກໍເຂົ້າຍັງບໍ່ທັນໄດ້ເຖິງ ເນາະ. ເຫັນໄດ້ງ່າຍໆເນາະ ປະຊາຊົນສ່ວນໃຫຍ່ໃນປະເທດນີ້ ໂດຍສະເພາະແຮງງານທີ່ອອກນອກປະເທດໄປທຳງານຢູ່ໄທນີ້ ຈົບບໍ່ເກີນ ປ.5 ເນາະ ເຕັມທີ່ກໍ ມ.3 ເນາະ ມ.6 ຫຼື ມ.7 ນີ້ໜ້ອຍທີ່ສຸດເນາະ. ເປັນຫຍັງຄືເປັນຈັ່ງຊັ້ນ? ປະຊາຊົນຍັງຂາດສິດທິໃນການເຂົ້າເຖິງການສຶກສາ ລະດັບປະລິນຍາຕີແຮ່ງໜ້ອຍທີ່ສຸດເນາະ ຄັນທຽບກັບປະຊາກອນທົ່ວປະເທດຫັ້ນນະ. ແລ້ວກໍສິດທິອື່ນໆເນາະ ສິດທິອື່ນ ສິດທິປາກເວົ້ານີ້ແຮ່ງແລ້ວເນາະ ສິດທິຂໍ້ມູນຂ່າວສານນີ້ແຮ່ງແລ້ວເນາະ ເສບແຕ່ຂ່າວສານພາກລັດຫັ້ນ ຫວຽດນາມອ້າຍນ້ອງຫັ້ນເບິດປີເບິດຊາດເນາະ ໃຫ້ຍ້ອງຍໍແຕ່ຫວຽດນາມອ້າຍນ້ອງຫັ້ນເນາະ. ອັນນີ້ລະປະຊາຊົນເອື້ອມລະອາເນາະ ອັນນີ້ລະເປັນການມັດມືສົກ ປິດປາກປິດຫູປະຊາຊົນ. ອັນນີ້ລະຄືຄວາມບໍ່ຈະເລີນ ອັນນີ້ລະຄືຄວາມລ້າຫຼັງເນາະ. ເຮົາຊິໄປບອກຕ່າງຊາດໄດ້ຈັ່ງໃດວ່າປະເທດຊາດຈະເລີນ ທັງໆທີ່ປະຊາຊົນຍັງຂາດສິດທິຮອບດ້ານ ວ່າຊັ້ນສາ. ເອົາ ປະກອບຄຳຄິດຄຳເຫັນສ່ຳນີ້ເນາະ. ຂໍຍົກໄມໃຫ້ທ່ານຜູ້ດຳເນີນລາຍການເນາະ. ເຈົ້າ ຂໍຂອບໃຈທ່ານທຣຳໂດໂນຫຼາຍເນາະ. ກະແມ່ນຄວາມທີ່ທ່ານທຣຳໂດໂນເວົ້າຫັ້ນ ກະສິດທິມະນຸດ ແລະກະອັນສິດເສລີພາບຂອງປະຊາຊົນລາວນີ້ ແມ່ນຍັງຂາດ ຖ້າວ່າທຽບໃສ່ກັບຕ່າງຊາດ ຫຼືວ່າປະເທດນອກເຂົາ ແມ່ນຂາດຫ່າງກັນຫຼາຍ. ໃນບ້ານເມືອງເຮົາຫັ້ນນະ ມີແຕ່ຄົນແກ້ວທີ່ວ່າມີສິດມີອຳນາດຫຼາຍກວ່າຄົນລາວໃນປັດຈຸບັນນີ້. ອັນນີ້ກໍຄືຄວາມຈິງເນາະ. ໂດຍ ຕໍ່ໄປກໍຂໍເຊີນເລີຍເດີ ທ່ານເພັດພູທອນເດີ ຂໍເຊີນຂຶ້ນປະກອບຄຳຄິດຄຳເຫັນໃນມື້ນີ້ ໃນຄ່ຳຄືນນີ້ເນາະ ກັບຊາວໜຸ່ມລາວເຮົາ. ຂໍເຊີນເລີຍເດີ. ຮັລໂຫຼ ກະສະບາຍດີເນາະ. ເຈົ້າ ສະບາຍດີ. ຄົນລາວທີ່ຮັກຊາດເນາະ ກະເວົ້າເລື່ອງສິດທິມະນຸດເນາະ ມື້ນີ້ ໄອ້ສິດທິມະນຸດທີ່ວ່າລັດຖະບານໄປເຊັນເອົາຫາ ເຂົາກະໄປເຊັນຊື່ໆຫັ້ນແຫຼະ ເພາະວ່າໄປເຊັນມາເຂົາຢາກໄດ້ເງິນເນາະ ເພາະວ່າພວກນີ້ມັນເປັນແບບວ່າຂອງຜູ້ດີຈອມປອມຫັ້ນນະ ພວກລັດຖະບານລາວຄູ່ມື້ນີ້ ເອົາມາແລ້ວກະບໍ່ໄດ້ ເຂົາເອົາມາແລ້ວເຂົາບອກຈັ່ງໃດ ເຂົາບອກໃຫ້ໄປເຜີຍແຜ່ໃຫ້ປະຊາຊົນຮູ້ ແມ່ນລະວ່າສິດທິມະນຸດ ໃຫ້ປະຊາຊົນຮູ້ວ່າສິດທິຕົວເອງເຮັດຫຍັງ ເຮັດຫຍັງ ເຮັດຫຍັງຫັ້ນນະ. ອັນນີ້ເຂົາໄປເຊັນມາແລ້ວ ເຂົາກໍບໍ່ໄດ້ບອກວ່າປະຊາຊົນເຮັດມີສິດຈັ່ງຊັ້ນຈັ່ງຊັ້ນ ອັນນີ້ເຂົາບໍ່ໄດ້ບອກ ເຂົາກໍມາໄວ້ ໄດ້ເງິນມາເຂົາກໍມາແບ່ງປັນກັນເອງຫັ້ນນະ ເລື່ອງສິດທິມະນຸດຫັ້ນນະ. ຈັ່ງຊັ້ນແລ້ວ ພວກນີ້ ລັດຖະບານລາວຄູ່ມື້ນີ້ ເຂົາເວົ້າໄປຊື່ໆ ມີແຕ່ວ່າອອກໄປຕົວະເອົາເງິນເຂົ້າມາຊື່ໆນະ ຄູ່ມື້ນີ້ ແລະປະຊາຊົນຄົນໃນຊາດນີ້ ທຸກຄືຮູ້ເຮືອນນີ້ ເຮັດຫຍັງກໍບໍ່ໄດ້ ເວົ້າຫຍັງກໍບໍ່ໄດ້. ນີ້ສິດທິມະນຸດຂອງພັກລັດ ເອົາມາເຜີຍແຜ່ ຄັນເວົ້າຫຍັງຫຼາຍ ຄັນວ່າ ເຈົ້າພັດຖືກໃສ່ລະບຽບໄດ໋ ເຂົາວ່າ ນີ້ບໍ່ສິດທິເຂົາ ສິດທິມະນຸດນະ. ອັນນີ້ເຂົາວ່າສິດທິຂົ່ມເຫງປະຊາຊົນ ຢາກໄດ້ເຮືອນໃຜ ຢາກໄດ້ທີ່ດິນໃຜ ພັກລັດນີ້ຈັດການໄປເບິດ ວ່າຊັ້ນຊະ. ມຶງບໍ່ອອກກະ ກູກະຊິເອົາຕຳຫຼວດ ຫຼືວ່າເອົາທະຫານມາຂົ່ມມາຂູ່ ນີ້ ເພາະວ່າມາຂູ່ຊື່ໆບໍ່ໄດ້ ຄັນເຜີໄປຖຽງມັນ ມາຫຍັງໃຫ້ມັນ ກາງຄືນມັນກໍມາລັກຈັບເອົາ ນີ້ ອຸ້ມໃຫ້ຫາຍໂຕໄປ. ນີ້ສິດທິຂອງພັກລັດ ນີ້ ເວົ້າປານນັ້ນ ອອກໄປເວົ້າປະກາດຢູ່ເມືອງນອກວ່າ ຄົນລາວນີ້ພໍໃຈການປົກຄອງຈັ່ງຊັ້ນຈັ່ງຊີ້ ເພາະວ່າພັກລັດນີ້ກຳລັງຊິເຮັດໃຫ້ປະຊາຊົນຫຼຸດພົ້ນຈາກຄວາມທຸກຍາກ ນີ້ຄວາມຂີ້ຕົວະຂອງພັກລັດຄູ່ມື້ນີ້ ນີ້ສິດທິຂອງພັກລັດ. ຄັນເວົ້າຫຍັງ ປະຊາຊົນເວົ້າຫຍັງນີ້ກະບໍ່ໄດ້ ສິດທິຂອງພັກລັດ. ມັນຊິເວົ້າໄດ້ແທ້ ຄັນເຮົາເວົ້າໄປລະ ພັກລັດເສຍອຳນາດນະ ເຂົາຊິໃຫ້ຮູ້ບໍ່ລະ? ອັນນີ້ເຂົາກໍເໝືອນກັນຊິວ່າ ໄປຢູ່ເມືອງນອກ ໄປເວົ້າຢູ່ເນາະ ເມືອງນອກ ມາຮອດເຮືອນຕົວເອງວ່າປິດງຽບ ເຂົາເວົ້າຫຍັງ ບໍ່ຮູ້. ຄັນແມ່ນປະເທດອື່ນ ປະເທດເສລີເຂົາອະ ເຂົາໄປແລ້ວ ເຂົາກໍຕ້ອງເອົາມາບອກກ່າວວ່າ ຊຸມເຈົ້າຄວນເວົ້າຈັ່ງຊັ້ນຈັ່ງຊັ້ນນີ້ ກົດໝາຍໄປເຊັນເອົາມານັ້ນ ມັນຈັ່ງຖືກຕ້ອງ. ເອົາມາແລ້ວພັດໄປຍັດໃສ່ກອງໂຕະໄວ້ ເຊີຍຢູ່ບາດນີ້. ນີ້ບໍ່ສິດທິຂອງມະນຸດນະ? ອັນນີ້ລະຄວາມຂີ້ຕົວະ ຕົວະຈອມປອມ ແລ້ວກໍມີແຕ່ເວົ້າເລື່ອງອ້າຍນ້ອງເພິ່ນຈັ່ງຊີ້ ອ້າຍນ້ອງເພິ່ນເຂົ້າມາສິດທິຫຍັງນະ? ບໍ່ມີໜັງສືກໍຮັບຮອງ ເນຍ ຄັນວ່າແກ້ວເຂົ້າມານີ້ ນີ້ແມ່ນແທ້ນີ້ ເພິ່ນເອົາແກ້ວເຂົ້າມານີ້ ເປັນສິດທິຂອງພົນລະເມືອງແກ້ວ ນີ້ ມາເປັນປະເທດລາວ ມາໃຫ້ສິດທິຂອງໄອ້ ເອົາສິດທິຂອງຄົນເມືອງລາວໄປໃຫ້ແກ້ວ. ນີ້ແຫຼະຄືສິດທິຂອງພວກໄອ້ພັກລັດ ສປປ ລາວນີ້. ດັ່ງນັ້ນລະຢາກໃຫ້ພີ່ນ້ອງຄົນລາວເວົ້າວ່າ ຢ່າໄປເຊື່ອພວກພັກລັດເນາະ. ຄູ່ມື້ນີ້ມັນກົດຂີ່ຂົ່ມເຫງບ້ານເມືອງເຮົາເລີຍນີ້. ຄັນເວົ້າເລື່ອງທີ່ດິນທີ່ໄຮ່ທີ່ນາ ມັນຢາກໄດ້ບ່ອນໃດ ມັນກະຊິເຮັດໃບຕາດິນອອກຄືຄູ່ມື້ນີ້ ວ່າອັນນັ້ນເປັນຂອງພັກຂອງລັດ. ລັດມັນມາຈາກໃສລະ? ມັນມາກ່ອນ ມັນມາຢູ່ກ່ອນປະຊາຊົນບໍ? ວ່າຢາກຖາມເຖິງເນາະ ຝາກເຖິງວ່າ ພັກລັດນີ້ມັນໄດ້ອຳນາດມາ ມັນກະປຸ້ນມາ ມັນເອົາພວກໄອ້ແກ້ວເຂົ້າມາ ປຸ້ນເອົາອຳນາດຂອງໄອ້ປະຊາຊົນຄົນລາວໄປລະ. ນີ້ ມັນບໍ່ໄດ້ໄປມາແບບໄອ້ເສລີພາບແບບເຂົາເລືອກຕັ້ງມາ. ອັນນີ້ມັນປຸ້ນ ມັນເອົາປະຊາຊົນຄົນໃນຊາດໄປຂ້າ. ນີ້ສິດທິຂອງພວກພັກລັດເນາະ. ພັກລັດນີ້ຄູ່ມື້ນີ້ກົດຂີ່ປະຊາຊົນ ຂົ່ມເຫງປະຊາຊົນ. ນີ້ບໍ່ສິດທິຂອງປະຊາຊົນ ພັກລັດໃຫ້ປະຊາຊົນລາວຢູ່ໃຕ້ອຳນາດຂອງພັກລັດນີ້ ຄືສິດທິຂອງປະຊາຊົນລາວບໍ? ຖາມໄປເຖິງເນາະ. ພີ່ນ້ອງຄົນລາວເຮົາອະ ທຸກວັນນີ້ ນ້ຳຕາກະຊິບໍ່ມີແລ້ວຄູ່ມື້ນີ້. ຢາກໄດ້ດິນດອນດອນຫຍ້າ ຜູ້ໃດກໍໄປໄລ່ອອກ ໄປໄລ່ອອກ. ນີ້ ຈັ່ງທຸກໂຮງຊາວບ້ານນີ້ກໍຄລິບນີ້ ເຂົາມາຮ້ອງອຸກຮ້ອງໂອຍຢູ່ ຝາກໄປເຖິງເຈົ້າເມືອງເຈົ້າແຂວງແດ່ ວ່ານີ້ນີ້ບໍ່ສິດທິຂອງພົນລະເມືອງ ສິດທິມະນຸດນະເນາະ. ກະຢາກໃຫ້ພີ່ນ້ອງທຸກຄົນນັ້ນແຫຼະເບິ່ງວ່າພວກພັກລັດນີ້ເຮັດຈັ່ງໃດຄູ່ມື້ໃຫ້ຄົນລາວຫັ້ນເນາະ. ມັນມີຫຼາຍ ຊາວໜຸ່ມລາວກະຫຼາຍຄົນເນາະ. ມື້ນີ້ກະຢາກໃຫ້ທຸກຄົນເວົ້າຫັ້ນແຫຼະເນາະ. ເຮົາກະບໍ່ຢາກເວົ້າຫຼາຍ ດຽວຄົນອື່ນກະເບິດເວລາກ່ອນນະເນາະ. ເອົາ ຝາກໄວ້ໃຫ້ພິທີກອນເພິ່ນເນາະ. ເອົາ ໂດຍ ເຊີນ ຂອບໃຈເດີ ທ່ານເພັດພູທອນເວົ້າ. ໂດຍ ທ່ານເພັດພູທອນເວົ້າກະແມ່ນເນາະ ອັນນີ້ກະຖືກຕ້ອງຕາມຄວາມຈິງທີ່ສຸດ. ການທີ່ວ່າອັນສິດທິມະນຸດອັນຢູ່ໃນ ສປປ ລາວນີ້ ແມ່ນໃຫ້ສິດຂອງປະເທດແກ້ວເນາະ ໃຫ້ສິດຂອງຄົນແກ້ວນີ້ຫຼາຍກວ່າສິດທິຂອງຄົນລາວຊະອີກ. ດັ່ງທີ່ທ່ານເພັດພູທອນເວົ້າຫັ້ນແຫຼ້ວ ການອັນໄປຍາດເອົາດິນດອນຕອນຫຍ້າ ຢາກໄດ້ໃສກະຊີ້ເອົາ ຊີ້ເອົາ ສຳປະທານເອົາ. ອັນນີ້ບໍທີ່ວ່າສິດທິມະນຸດ ສິດຂອງພໍ່ແມ່ປະຊາຊົນທີ່ວ່າອັນພັກຄຸ້ມຄອງປະຊາຊົນເປັນເຈົ້າ? ມັນບໍ່ແມ່ນ ພໍ່ແມ່ພີ່ນ້ອງ. ມັນເວົ້າຢ່າງ ແຕ່ມັນເຮັດຢ່າງ ຄືກັນກັບໄປເຊັນເອົາອັນສິດທິມະນຸດຈາກອັນອົງການສະຫະປະຊາຊາດນີ້. ມັນເຊັນເອົາດີດອກດີດາຍ ເຊັນເອົາມາເຮັດອີ່ຫຍັງ? ມັນບ້າບໍ? ຢ້ານວ່າມັນຢາກໄດ້ເງິນ ຫຼືວ່າຈັ່ງໃດ? ອັນນີ້ກະໃຫ້ພໍ່ແມ່ປະຊາຊົນກະຄວນອອກໃຊ້ສິດໃຊ້ສຽງ. ເມື່ອປະເທດຊາດເຮົາມີອົງການສິດທິມະນຸດແລ້ວ ເຮົາຕ້ອງອັນໃຊ້ສິດໃຊ້ສຽງເຮົາ ຮຽກຮ້ອງສິດທິມະນຸດ. ເມື່ອມັນມີແລ້ວ ເຮົາຕ້ອງໃຊ້ເດ້ ພໍ່ແມ່ພີ່ນ້ອງ. ອອກມາປາກມາເວົ້າ ສິດທິມະນຸດຢູ່ໃນປະເທດເຮົາກໍມີ ແຕ່ວ່າອັນຍ້ອນພວກຜະເດັດການນີ້ອັນຄຸມອຳນາດໄວ້ ພວກເຮົາຕ້ອງອອກມາປາກມາເວົ້າ ຮຽກຮ້ອງເອົາສິດທິມະນຸດໃຫ້ອອກແຈ້ງເຫັນຈິງຢູ່ໃນປະເທດລາວເຮົາ. ໂດຍ ທ່ານຕໍ່ໄປກໍຂໍເຊີນເດີ ທ່ານຄຳປຸງເດີ. ຮັລໂຫຼ ຢູ່ບໍ່ເດ້ ທ່ານຄຳປຸງເນາະ? ໂອເຄເນາະ ສົງໄສເພິ່ນຊິບໍ່ຢູ່ແລ້ວເນາະ. ກະຂໍເຊີນທ່ານຕໍ່ໄປເລີຍເດີ ຂໍເຊີນທ່ານອັນຮ້ອຍເອກຢູທູບເນາະ ຂໍເຊີນເລີຍເດີ. ໂດ ດຍ ມອບໃຫ້ ສະບາຍດີ ມອບໃຫ້ພັດແຫຼະ ຫ້າຊອບ ສະບາຍດີ ຫ້າຊອບ. ໂດຍ ໂດຍ ອັນທ່ານຄຳພຸມາແລ້ວບໍ່ເດ້ເນາະ? ຂໍເຊີນທ່ານຄຳພຸກ່ອນເລີຍເນາະ ຜູ້ທີ່ວ່າເພິ່ນຢາກເວົ້າຢາກວ່າໃນປະເທດຊາດບ້ານເມືອງຂອງພວກເຮົາປັດຈຸບັນນີ້ ຂໍເຊີນເລີຍເດີ ຂໍເຊີນກ່ອນເລີຍ. ປາໃຫຍ່ກິນປານ້ອຍ ຄູ່ມື້ນີ້ນະ. ໂອ້ ໂດຍ ປາກາງມັນຍັງກິນປານ້ອຍອີກຢູ່. ໂອ້ຍ ຍອມແຫຼະ ປະເທດລາວນີ້. ໂດຍ ກໍແມ່ນແຫຼະເນາະ. ຈັກຊິເຮັດຈັ່ງໃດ? ໂດຍ ແກ້ບັນຫາໄດ້. ແລ້ວທ່ານອັນມີຄວາມຄິດຄວາມເຫັນຈັ່ງໃດກ່ຽວກັບການປົກຄອງຂອງອັນພັກປະຊາຊົນປະຕິວັດລາວນີ້ ໄລຍະ 43 ປີນີ້? ມັນບໍ່ມີຫຍັງເກີດຂຶ້ນ ເສັ້ນທາງກໍເສັ້ນທາງເດີມຕັ້ງແຕ່ກ່ອນເນາະ. ໂອ້ ແມ່ນໆ. ຢ່າງທີ່ຮ້າຍກໍຂໍໃຫ້ເສັ້ນທາງມັນດີກໍພໍແລ້ວ ປະຊາຊົນກໍພູມໃຈແລ້ວ. ໂອ້ຍ ພູມໃຈຫົວມັນເທາະ. ແລ້ວແຖວບ້ານທ່ານເດ ອັນເສັ້ນທາງກະດີຢູ່ບໍ່? ໂອ້ຍ ປະຊາຊົນຫັ້ນແຫຼ້ວເຮັດອັນນີ້ກໍໄດ້. ໂອ້ ແຕ່ມັນມາເກັບເອົາເງິນນະ. ໂອ້ ມັນຄືຄັກແທ້ເນາະ. ເຮັດເອງນະ ເຮັດເອງເບິດ. ໂອ້ ແລ້ວ ເກັບເງິນບ້ານນີ້ແຫຼະ ເຮັດເອງ. ເຈົ້າ ເຈົ້າ ເຈົ້າ. ແລ້ວອັນການຂູດຂີ້ຂູດຮີດແບບອື່ນເດ ມີບໍ່? ຍົກຕົວຢ່າງວ່າການເກັບພາສີອາກອນຕ່າງໆ ຫຼືວ່າການອັນເກັບຄ່າຊ້ອມຮົບ ຄ່າທະຫານ ຄ່ານັ້ນຄ່ານີ້ ຄ່າອາກອກອາກອນ ກະທຶກຄຶກໂຄມຫັ້ນ ມີຢູ່ບໍ່ໃນບ້ານເຮົາ? ກໍມີແຕ່ອາກອນທີ່ດິນນັ້ນແຫຼະ. ໂອ້ ແລ້ວກໍເຂົ້າສະມາຄົມຄົນຕາຍຫັ້ນນະ ເຈົ້າ ແຄ່ນັ້ນແຫຼະ. ໂອເຄ ໂດຍ ໂດຍ ໂດຍ. ແລ້ວການຮຽນການສຶກສາເດ ຢູ່ບ້ານກໍເປັນຈັ່ງໃດ? ການຮຽນການສຶກສາກໍຜູ້ທີ່ກັບປະຊາຊົນຄືເກົ່າຫັ້ນແຫຼະ. ຄືວ່າແລ້ວເນາະ ປາໃຫຍ່ກິນປານ້ອຍເນາະ. ໄປເລື້ອຍໆແຫຼະ. ເຈົ້າ ເຈົ້າ. ແມ່ນແຫຼະ. ການຮຽນການສຶກສາ ບາດນີ້ສິດຂອງພົນລະເມືອງເດ ອັນຖ້າວ່າປາກເວົ້າ ຫຼືວ່າອັນໃຫ້ຄວາມຄິດຄວາມເຫັນດ້ານການເມືອງນີ້ນະ ອັນພວກເພິ່ນອັນຍັງໃຫ້ສິດໃຫ້ສຽງ ຫຼືວ່າປ່ອຍປະລະເລີຍບໍ່ ຫຼືວ່າພວກເຮົາເວົ້າປາກບໍ່ໄດ້ ໄອບໍ່ດັງຄືເກົ່າ? ກໍເຂົາກໍເບິ່ງຄືກັນເດ້ ເຂົາກໍເບິ່ງວ່າເຮົາແຂງ ເຮົາກໍຢູ່ຄືກັນ ເຂົາວ່າ. ໂອ້ ລັກເອົາອັນ ເຮົາ ບ່ອນແຂງນີ້ປະເນາະ ບ່ອນອັນອ່ອນນີ້ພວກມັນເອົາໂລດເນາະ. ແມ່ນແຫຼະ. ມັນເປັນຈັ່ງຊີ້ເດີ ພວກພັກລັດນີ້ ບ່ອນໃດອ່ອນໆນີ້ພວກມັນປະໄວ້ໄດ໋. ອັນຍົກຕົວຢ່າງວ່າຄົນທີ່ວ່າອັນເປັນອັນພະນັກງານ ຫຼືວ່າເປັນເຈົ້າເປັນນາຍຄືມັນເອງຫັ້ນນະ ມັນກໍບໍ່ກ້າເກັບໄດ໋ອັນນີ້ເນາະ ບໍ່ກ້າອັນ ມັນກໍບໍ່ກ້າເກັບ. ມັນກໍບໍ່ກ້າເວົ້າ. ແມ່ນ ໆ ຜູ້ແຂງໆນີ້ກະໄປກ່ຽວກັບຜູ້ບໍ່ຈັກນັ້ນແຫຼະ. ແມ່ນໆໆ ໂດຍ ໂອເຄເດີ ກະຂອບໃຈທ່ານຄຳປຸງຫຼາຍໆເນາະ ທີ່ວ່າໄດ້ມາອັນພົບປະໂອ້ລົມກັບກຸ່ມຊາວໜຸ່ມເນາະ ເພິ່ນກະມາທາງບ້ານເຮົາພຸ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ເພິ່ນຢາກມາປະກອບຄຳຄິດຄຳເຫັນພຽງເລັກນ້ອຍ ກໍຄືໃຫ້ອັນຄຳທີ່ວ່າເປັນອັນຄວາມຈິງຢູ່ໃນປະເທດລາວນີ້ ກໍຄືອັນປາໃຫຍ່ກິນປານ້ອຍຫັ້ນນະ. ອັນນີ້ກໍໃຫ້ທຸກທ່ານຄິດເອົາວ່າປາໃຫຍ່ກິນປານ້ອຍ ມັນເປັນຈັ່ງໃດ? ໂດຍ ທ່ານຕໍ່ໄປຂໍເຊີນເລີຍເດີ ທ່ານຮ້ອຍເອກຢູທູບເດີ. ໂດຍ ສະບາຍດີ ພໍ່ແມ່ພີ່ນ້ອງປະຊາຊົນຄົນລາວ. ຂ້າພະເຈົ້າຢູທູບເນາະ ຊິມາປະກອບຄວາມຄິດເຫັນ ເທົ່າທີ່ວ່າເພິ່ນເວົ້າມາເມື່ອກີ້ນີ້ມັນກໍແມ່ນເນາະ. ບາງຄົນນີ້ອາດຈະບໍ່ກ້າເວົ້າຫຼາຍ ພໍ່ແມ່ພີ່ນ້ອງ ຍ້ອນຫຍັງ? ຍ້ອນວ່າຢ້ານຕໍ່ອຳນາດຂອງພວກພັກລັດ ລັດຖະບານກຸນຫວຽດນາມນີ້ ມັນຈະຄອຍຜະເດັດການພວກເຮົາ ຄົນທີ່ແຂງຂໍ້ ພໍ່ແມ່ພີ່ນ້ອງ. ປະຊາຊົນນີ້ເວົ້າຫຍັງບໍ່ໄດ້ ຮຽກຮ້ອງຫຍັງບໍ່ໄດ້ ຍ້ອນຫຍັງ? ມັນບໍ່ມີຫູແລ້ວ ພໍ່ແມ່ພີ່ນ້ອງ. ພວກພັກລັດ ລັດຖະບານຫຸ້ນຫວຽດນາມນີ້ຫັ້ນນະ ກໍຄືເຫັນຫັ້ນແຫຼະ. ເບິ່ງຢ່ານີ້ກໍມີການມາເອົາດິນຂອງປະຊາຊົນ ສຳປະທານດິນໃຫ້ເຂົາ ມັນຍຶດ ໄມ້ນີ້ເດີ. ມັນຍຶດໄປເຮັດຫຍັງດິນປະຊາຊົນຫັ້ນນະ? ມັນກໍເອົາໄປສຳປະທານໃຫ້ແກ້ວ ໃຫ້ວຽດ ໃຫ້ພໍ່ມັນຫັ້ນແຫຼະ ພໍ່ແມ່ພີ່ນ້ອງ. ປະຊາຊົນນີ້ນ້ຳຕານີ້ເປັນສາຍເລືອດແລ້ວ ຄູ່ມື້ ຄູ່ມື້ຫັ້ນນະ ຍ້ອນຄວາມທຸກຍາກລຳບາກຫັ້ນນະ ຕໍ່ການຖືກລະເມີດສິດທິມະນຸດ ຖືກຂົ່ມເຫງເຕັງເຕັກຈາກຄະນະພວກລັດຖະບານ ພະນັກງານຕ່າງໆຫັ້ນນະ ເຂົາບໍ່ມີກິນ ເຂົາຈຶ່ງເຮັດ ພໍ່ແມ່ພີ່ນ້ອງ. ອັນນີ້ຄຳສັ່ງມາແຕ່ໃສ? ບໍ່ວ່າຊິເປັນການຂົນໄມ້ອອກຈາກປະເທດຊາດ ປະເທດລາວຕ່າງໆ ລ້ວນມາແຕ່ໃສຄຳສັ່ງ? ຂັ້ນເທິງນີ້ມັນຢູ່ທີ່ໃດ? ແມ່ນຢູ່ບໍ່ພາກລັດເຮົາ ພໍ່ແມ່ພີ່ນ້ອງ? ແມ່ນໃຜກໍຮູ້ໄດ້ວ່າເປັນຄຳສັ່ງມາຈາກຂັ້ນເທິງ ແຕ່ວ່າຂັ້ນເທິງນີ້ມັນຢູ່ທີ່ໃດ? ຄຳສັ່ງຫັ້ນນະ ພີ່ນ້ອງ ທອງລຸນນີ້ບໍ່ມີປັນຍາຊິອອກຄຳສັ່ງແລ້ວ. ຄຳສັ່ງນີ້ນະມາຈາກຮ່າໂນ້ຍ ມັນເປັນຄົນໄປຮັບຄຳສັ່ງນີ້ມາຈາກຫວຽດນາມ ແລ້ວມາຖ່າຍທອດຄຳສັ່ງໃຫ້ພະນັກງານ ຄົນທີ່ເປັນລູກແລ່ນຕີນມືຮັບໃຊ້ພັກລັດນີ້. ພໍ່ພີ່ນ້ອງ ກໍຄືໄດ້ຮູ້ໄດ້ເຫັນກັນແຫຼະ ປະຊາຊົນນີ້ເຫັນ ແຕ່ເວົ້າຫຍັງບໍ່ໄດ້. ນີ້ຄືການລະເມີດປະຊາຊົນ ສິດທິມະນຸດຂອງປະຊາຊົນບັນດາເຜົ່າ ພໍ່ແມ່ພີ່ນ້ອງ ກໍຄືເຫັນຫັ້ນແຫຼະ ໄຮ່ນາຕາກ້າ ບໍ່ມີການຊ່ວຍເຫຼືອຖະໜົນຫົນທາງຕ່າງໆ. ແມ່ນວ່າພວກມັນນີ້ ຄັນຊິເວົ້າງ່າຍໆ ກໍມີຫົວໄວ້ຕັ້ງບ່າຊື່ໆ ພໍ່ແມ່ພີ່ນ້ອງ. ແມ່ນໃຜຂຶ້ນມາກໍໄດ້ມີຫົວໄວ້ຕັ້ງບ່າຊື່ໆ. ຄັນມີຕາກໍພໍມີຕາສອດຫາບ່ອນກິນ ບ່ອນໃດມີໄມ້ ບ່ອນໃດມີຕອກ ຄອຍຈັບຈ້ອງຊິກອບໂກຍ. ຄັນມີຕາຫັ້ນນະ ມີຫົວບໍ່ມີສະໝອງ ຕັ້ງບ່າໄວ້ຊື່ໆ ໃຫ້ເຂົາປັ່ນໃຊ້ຊື່ໆ ພວກນີ້. ອັນນີ້ສະແດງໃຫ້ເຫັນແລ້ວວ່າ ພວກມັນຂຶ້ນມານີ້ ແມ່ນໃຜຂຶ້ນມານີ້ ພວກປະຊາຊົນນີ້ບໍ່ໄດ້ອາໄສເພິ່ງພາອາໄສຂອງພວກມັນເລີຍ ຄະນະພັກລັດຖະບານນີ້ຫັ້ນນະ. ພວກເຮົາຄວນຕື່ນໄດ້ແລ້ວ ຄວນລຸກຂຶ້ນມາແກ້ໄຂຊ່ວຍກັນກັບພວກຫູຕຶງຫູໜວກອັນນີ້ ພໍ່ແມ່ພີ່ນ້ອງ. ອັນນີ້ແຫຼະພໍ່ແມ່ພີ່ນ້ອງ ເຂົາເວົ້າແນວໃດມັນເຮັດຫູບໍ່ໄດ້ຍິນແບບນີ້ຫັ້ນນະ. ມັນຊິເປັນບໍ່ພໍ່ແມ່ພີ່ນ້ອງ? ຕໍ່ໄປເຮັດແນວໃດ ພວກເຮົາຊິເວົ້າກັນຮູ້ເລື່ອງ? ມີແຕ່ວ່າພວກເຮົານີ້ລຸກຂຶ້ນມາເວົ້າ ແກ້ໄຂສື່ສານໃຫ້ກັນຮູ້ ເຮົາຈັ່ງຊິໄດ້ຮູ້ວ່າຄວາມຕ້ອງການພໍ່ແມ່ພີ່ນ້ອງຄືຕ້ອງການຫຍັງ ຕ້ອງການແບບໃດ ຕ້ອງການຢາກອອກມາຈາກຄວາມທຸກຍາກທີ່ພໍ່ແມ່ພີ່ນ້ອງນີ້ຕົກຢູ່ໃນພາຍໃຕ້ການປົກຄອງຂອງລະບອບຄອມມິວນິດນີ້ ທີ່ທຸກຍາກມາຈັກກວ່າ 40 ປີຄືນຫຼັງນີ້ 43 ປີ ຈົນເທົ່າປັດຈຸບັນນີ້ ບໍ່ມີຫຍັງດີເດີພໍ່ແມ່ພີ່ນ້ອງ. ອັນນີ້ພວກໜຸ່ມສາວຂອງພວກເຮົານີ້ພ້ອມແລ້ວ ພ້ອມທີ່ຈະຢູ່ຄຽງຂ້າງຂອງພໍ່ແມ່ພີ່ນ້ອງປະຊາຊົນບັນດາເຜົ່າຄົນທີ່ທຸກຍາກລຳບາກ. ຂ້າພະເຈົ້ານີ້ເຫຼືອໃຈເດ້ ທີ່ທົນເຫັນພໍ່ແມ່ພີ່ນ້ອງຕ້ອງຕົກເປັນຂ້ອຍຂ້າເຂົາ ຕ້ອງຖືກຂົ່ມເຫງເຕັງເຕັກຈາກຕ່າງຊາດທີ່ພວກມັນນັ້ນເອົາເຂົ້າມາ. ປັດຈຸບັນນີ້ໄດ້ຍິນຂ່າວວ່າພວກມັນນີ້ບໍ່ໃຫ້ພວກເຮົານີ້ເຮັດບັດປະຊາຊົນໄດ໋ ປັດຈຸບັນນີ້ຫັ້ນນະ ບໍ່ອອກບັດປະຊາຊົນໃຫ້. ປັດຈຸບັນນີ້ ໂອ້ ຄັນເວົ້າພື້ນບໍ່ອອກບັດປະຊາຊົນໃຫ້ ມັນກໍສ່ຳວ່າຄົນຕົກຫຼົ່ນແລ້ວ ພໍ່ແມ່ພີ່ນ້ອງຄົນໃນປະເທດ. ມັນອາດຊິມີແຜນການ ພໍ່ແມ່ພີ່ນ້ອງ ແຜນການຫຍັງ? ໃນເມື່ອວ່າເຮົາບໍ່ມີບັດ ເຮົາຢາກເຮັດ ເພື່ອບໍ່ຢາກເປັນຄົນຕົກຫຼົ່ນ ອາດຊິມີແຜນການ. ບາດນີ້ມັນຮ້ອງໄດ້ບາດນີ້ ອາດຈະມີການຮ້ອງພາສີ ເກັບຄ່າບັດປະຊາຊົນຂຶ້ນ ໃນເມື່ອເຈົ້າຢາກໄດ້. ອັນນີ້ອາດບໍ່ແນ່ເນາະ ພໍ່ແມ່ພີ່ນ້ອງ. ອັນນີ້ຢາກໃຫ້ພໍ່ແມ່ພີ່ນ້ອງນີ້ຕື່ນ. ຄັນຊັ້ນລະເຮົາຊິເປັນຄົນເຖື່ອນ ລູກຫຼານຂອງພວກເຮົາພຸ້ນແຫຼະ ເພິ່ນທີ່ຈະເກີດໃໝ່ໃຫຍ່ລຸນໜຸ່ມສາວຕ່າງໆ. ຂ້າພະເຈົ້າຄິດວ່າ ໂດຍ ກະຂໍປະກອບຄວາມຄິດເຫັນສ່ຳນີ້ ຮາຊອຟ. ເຈົ້າ ຂອບໃຈຫຼາຍໆເດີ ທ່ານຮ້ອຍເອກຢູທູບເນາະ ເພິ່ນກະເປັນຄົນລາວເນາະ ທີ່ວ່າເຄີຍເຮັດວຽກເຮັດງານນີ້ແຫຼະ ຢູ່ໃນ ສປປ ລາວ ແລ້ວກະເປັນຄົນທີ່ວ່າເວົ້າຄວາມຈິງ ແລ້ວກະເວົ້າມີນ້ຳໜັກ ແລະ ຊັດເຈນເນາະ. ສຳລັບທ່ານຮ້ອຍເອກຢູທູບນີ້ ສິ່ງທີ່ເພິ່ນເວົ້າມາກໍເປັນຄວາມຈິງທຸກປະການເນາະ. ພວກເຮົານີ້ທົນເຫັນບໍ່ໄດ້ເນາະ ທີ່ວ່າພໍ່ແມ່ປະຊາຊົນເຮົານີ້ຢູ່ໃຕ້ການກົດຂີ່ຂູດຮີດຂອງຄົນຕ່າງ ຊາດເນາະ ກໍຄືອັນພັກແກ້ວຫັ້ນແຫຼ້ວ ພັກຄອມມູນິດອິນໂດຈີນ ຫຼືວ່າອັນພັກປະຊາຊົນປະຕິວັດລາວນີ້ ເປັນຫຸ່ນຂອງແກ້ວນີ້. ອັນນີ້ນີ້ແຫຼະ ພໍ່ແມ່ພີ່ນ້ອງ ພວກເຮົາທົນເຫັນບໍ່ໄດ້. ແລ້ວກະສິດທິມະນຸດນີ້ ພວກມັນເຊັນໄປຮັບເອົາ ແຕ່ກະພວກມັນກັກຂັງໄວ້ ບໍ່ໃຫ້ສິດທິມະນຸດນີ້ອອກສູ່ອັນພໍ່ແມ່ປະຊາຊົນເຮົາໄດ້ຮັບຮູ້. ມັນເປັນຈັ່ງໃດບາດນີ້ ພໍ່ແມ່ພີ່ນ້ອງ? ແທນທີ່ວ່າຮັບເຊັນເຂົ້າມາແລ້ວ ຊິໃຫ້ພໍ່ແມ່ພີ່ນ້ອງຮັບຮູ້ນຳ ເຜີຍແຜ່ຄວາມຮູ້ ຄວາມລັກ ສິດຂອງການເປັນມະນຸດ ສິດທິຕ່າງໆ. ບໍ່ ອັນນີ້ພໍ່ແມ່ພີ່ນ້ອງ ມັນໄປເຊັນຮັບເອົາເງິນຊື່ໆ ຮັບເອົາທຶນແລ້ວ ແລ້ວພວກມັນກະເຮັດເຊີຍເມີຍໄປ ພໍ່ແມ່ພີ່ນ້ອງ. ໃຫ້ພໍ່ແມ່ພີ່ນ້ອງຄິດເບິ່ງນຳກັນເດີ ອັນນີ້ເດີ ສິ່ງທີ່ຊາວໜຸ່ມເວົ້າ. ໂດຍ ທ່ານຕໍ່ໄປ ຂໍເຊີນເລີຍເດີ ທ່ານເກີດມາສູ່ເນາະ ຂໍເຊີນເລີຍເດີ. ປິດໄມເດີ. ໂດຍ ໂດຍ ປິດໄມ. ຮັລໂຫຼ ຢູ່ບໍ່ເດ້ ທ່ານເກີດມາສູ່ເນາະ? ບໍ່ຢູ່ ຂ້າພະເຈົ້າຕໍ່ເນາະ. ໂດຍ ເຊີນເລີຍເດີ ທ່ານອີໂກ້ ເຊີນເລີຍ. ໂດຍ ໂດຍ ໂອເຄ ໂດຍ. ຮັລໂຫຼ ສະບາຍດີເດີ ສະບາຍດີທາງຜູ້ຈັດລາຍການ ແລ້ວກະຄະນະຊາວໜຸ່ມລາວເຮົາເນາະ ທີ່ອອກມາເວົ້າມາວ່າມື້ນີ້ ແລ້ວກະສະບາຍດີພໍ່ແມ່ພີ່ນ້ອງປະຊາຊົນທົ່ວທຸກມຸມໂລກເນາະ ທີ່ວ່າມາຮັບຊົມຮັບຟັງ. ອັນນັ້ນຊິເວົ້າເລື່ອງອັນນັ້ນ ສິດທິມະນຸດເນາະ ທີ່ວ່າທຸກທ່ານວ່າມາ ມັນເປັນໄປບໍ່ໄດ້ພີ່ນ້ອງ ແລ້ວກໍບໍ່ແມ່ນຄວາມຈິງ ມັນບໍ່ມີເລີຍນະ. ອັນນັ້ນມັນໄປເຊັນເອົາຫັ້ນ ຄືທ່ານໜຶ່ງວ່າຫຍັງເກາະ ທ່ານໂປກາເນາະ ຫຼືວ່າຫຍັງເກາະ ເພື່ອມັນຊິໄດ້ເອົາມາ ອັນນ່າ ເອົາເງິນຈາກໄປເຊັນສັນຍາ ເຊັນອັນເລື່ອງສິດທິມະນຸດ ຂໍ້ບັດ ກົດບັດຂອງສະຫະປະຊາຊາດຫັ້ນນະ ເພື່ອວ່າຊິໄດ້ເປັນຂໍ້ອ້າງເພື່ອໄປຂໍຢືມເງິນ. ມັນເປັນຈັ່ງຊີ້ເດ້ ເບິ່ງແລ້ວນີ້ນະ ມັນເປັນຈັ່ງຊີ້ນະ ໄປຂໍຢືມເງິນ ແລ້ວບາດນີ້ມັນກໍໄດ້ເງິນຈຳນວນນັ້ນມາແບ່ງປັນກັນ ມາສ້າງຮັ່ງຄູນມີໃຫ້ພີ່ນ້ອງເຂົາ ໃຫ້ພັກພວກເຂົານັ້ນນະ. ແລ້ວບາດນີ້ເຮົາຮູ້ເຮັດຈັ່ງໃດລະບາດນີ້ ມາເບິ່ງ ມາສັງເກດໃນບ້ານເນາະ ບໍ່ຮູ້ຈັ່ງໃດ ກັບຜູ້ໃດເວົ້າຫຍັງກໍບໍ່ໄດ້ ມັນສິດທິມະນຸດຢູ່ໃສ? ຜູ້ໃດຊິປາກ ຜູ້ໃດນັ້ນອ້າປາກມາວ່າ ລະວັງເດີ ຢ້ານອັນນັ້ນ ຢ່າໄປຕ້ານພັກລັດເດີ ດຽວເຂົາຊິມາຈັບເດີ. ສິດທິມະນຸດອີແມ່ມັນຈັ່ງແບບນັ້ນນະ. ຈັກມື້ໜຶ່ງຂ້າພະເຈົ້າຊິໄປອັນນັ້ນ ດ່າແມ່ນເບິດໆລະ ຜູ້ໃດວ່ານັ້ນ ວ່າພັກລັດອັນນັ້ນ ມີສິດທິມະນຸດ ມີສິດປະຊາທິປະໄຕນະ. ຂ້າພະເຈົ້າໂມໂຫແລ້ວ. ບັກໃດມັນເຂົ້າຂ້າງພັກລັດຫັ້ນ ຖ້າມື້ໃດເຮົາເປັນພະລັງທີ່ວ່າເຮົາພຽບພ້ອມນີ້ນະ ເຈົ້າໄປຈັບຫັກຄໍມັນໂລດນະ. ສິດທິມະນຸດມາແຕ່ໃສ? ປະຊາທິປະໄຕມາແຕ່ໃສ? ມັນໃສ່ຕົວປະຊາຊົນ ແລະ ຕົວຊາວໂລກຊື່ໆ. ທັງໆທີ່ວ່າມັນ ອັນນ່າ ກົດຂີ່ຂົ່ມເຫງຢູ່ທຸກມື້ນີ້ ກໍຍັງໄປກົກຫົວໃຫ້ມັນຢູ່ນະ ໝາຂີ້ແມ່ມັນນີ້ນະ. ບັດນີ້ປະຊາຊົນຊິເວົ້າຫຍັງກໍບໍ່ໄດ້ ເຫັນຫວຽດເຫັນແກ້ວ ຫຼືວ່າເຫັນຫຍັງກໍຊ່າງນະ ທີ່ວ່າຜິດກົດໝາຍນະ ເວົ້າບໍ່ໄດ້ ເວົ້າແລ້ວແມ່ນຫາເລື່ອງຈັບໂລດ ຈັບໝາແມ່ມຶງຫຍັງ. ໃສວ່າປະຊາທິປະໄຕ ໃສວ່ານັ້ນສິດທິມະນຸດມີ ໄປເຊັນເອົາຢູ່ນັ້ນຕ່າງປະເທດ ຢູ່ສະຫະລັດບໍ ຢູ່ນັ້ນສະຫະປະຊາຊາດນີ້ ໄປເຊັນເອົາຫຍັງ ແລ້ວໄປມາຕົວະຊາວໂລກ ແລ້ວຕົວະປະຊາຊົນເຮັດຫຍັງລະບັດນີ້? ເຫັນແກ້ວຂົນໄມ້ ເຫັນອັນຂົນໄມ້ກໍຖ່າຍຮູບກໍບໍ່ໄດ້ ທ້ວງກໍບໍ່ໄດ້ ວ່າຢ້ານເຂົາຈັບ ຢ້ານອັນນັ້ນຂອງຜິດເພິ່ນເດີ. ໂອ້ ພວກອັນນັ້ນ ພວກພັກລັດນີ້ມັນບໍ່ທຳ ມັນຂວາງແຮງເດ້ນີ້ນະ. ກັບຊັບສົມບັດຂອງຊາດມັນເບິດແລ້ວ ຊຸມື້ນີ້ນະ ເຮົາຊິໄປຖ້າໄປຮອດໃສ ແລ້ວເຮົາຊິຍັງຊິມຶນຊິງົງໄປຮອດໃສອີກ? ທົນເບິ່ງນີ້ບໍ່ໄຫວເດ້ ແຕ່ລະມື້ນີ້. ແຕ່ວ່າຄົນເຮົານີ້ກໍໂງ່ລົງ ໂງ່ລົງ ແຕ່ວ່າພັກລັດມັນປຸ້ນເອົາ ປຸ້ນເອົາ. ຄົນເຮົາມັນໂງ່ໂນ ໜຶ່ງມາມັນໂງ່ເລື່ອງເຫຼົ້າເລື່ອງເບຍ ກິນເຫຼົ້າກິນເບຍຫຼາຍ ແລ້ວກໍລືມເຫດການບ້ານເມືອງ ລືມອັນນັ້ນ ເລື່ອງປະເທດຊາດ ມົ້ວສຸມສິ່ງຂອງມຶນເມົາ ແລ້ວກໍຫຼິ້ນແສ້ຫຼິ້ນສາວ ສ່ຳນັ້ນແຫຼະ ບໍ່ມີຫຍັງດອກ. ແລ້ວກໍຮ້ານກະຫຼີ ຮ້ານເບຍຈະມັນຫຼາຍ ຫຼາຍແທ້ໆ ຢູ່ບ້ານນະ ຢູ່ທາງໃດກໍມີ. ບ້ານຄືກັບບ້ານຂ້າພະເຈົ້າກໍຢູ່ທາງນັ້ນ ບັກຄົງເຊໂດນນີ້ກໍແຮງຫຼາຍ ກະນາປົງ ບໍ່ ປີ້ງໄກ່ນາປົງຫຍັງແຮງຫຼາຍເລີຍນະ. ສ່ຳຊິໄປນັ້ນ ຫາຜູ້ສາວນະ ໄປຫາກິນເບຍນັ້ນ ຖືກພ້ອມ ຊິເບິດຄືນກໍໄດ້. ນີ້ແຫຼະຄືນັ້ນ ເຫດຜົນຂອງຄົນລາວເຮົານີ້ໂງ່ລົງ ແລ້ວກໍບໍ່ມີຄວາມເປັນຂອງຕົວເອງນະ ຍ້ອນວ່າພາກລັດມັນກົດຂີ່ ເວົ້າຫຍັງກໍຢ້ານຜິດເພິ່ນ ຜິດແລ້ວບາດນີ້ຊາດລົ້ມຈົມກໍບໍ່ຮູ້ເລື່ອງ ແຕ່ວ່າຄົນເອົາຄົນນີ້ວ່າ ວ່າເປັນອັນນ່າ ອ້າຍນ້ອງ ມາຊ່ອຍລາວ ນັບຕັ້ງແຕ່ນັ້ນປົດປ່ອຍພຸ້ນ ແຕ່ມັນຕົວະຄັກຕົວະ ແຕ່ແມ່ນອັນນັ້ນ ຍໍກັນຄັກກັນແນ່ເນາະ ອ້າຍນ້ອງເພິ່ນນະ ວ່າມາຂົນເອົາໄມ້ກໍວ່າ ເຂົາຂາຍເພື່ອວ່າຊິມາພັດທະນາສ້າງສາປະເທດຊາດ ແຕ່ວ່າຖະໜົນຫົນທາງແຕ່ລະເສັ້ນແຕ່ລະສາຍຫັ້ນ ເຖິງຊິສ້າງແລ້ວກໍຍັງມີຂຸມນະ ຂຸມນັ້ນບໍ່ແມ່ນຂຸມນ້ອຍໆເດ້ ຂຸມເລິກເດ້ ຄັນວ່າຍ່າງບໍ່ລະວັງນີ້ກໍຕົກກໍເປັນຂາຫັກເດ້ນະ ຂຸມນະ. ນີ້ແຫຼະພໍ່ແມ່ພີ່ນ້ອງ ແຕ່ວ່າຂ້າພະເຈົ້າໂມໂຫຫຼາຍ ມັນເຫັນທຸກມື້ທຸກເວັນນີ້ນະ ບ້ານເມືອງເຮົາເປັນເຖິງຂະໜາດນີ້ແຫຼະ ເຮົາຍັງຊິມາມຶນມາງົງ ແລ້ວກໍມັນຍັງສັບສົນກັນຢູ່ ຍັງມາຍ້ອງພັກລັດຢູ່ບາງຄົນນະ ເປັນຫຍັງຄືຕ້ອງເປັນຈັ່ງຊັ້ນ? ແທນທີ່ວ່າເຮົາຊິມີສິດມີສຽງ ອັນນັ້ນ ຕາມທີ່ຄຳຂວັນຂອງອັນນັ້ນ ເພິ່ນໃຊ້ວ່າ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວນະ ເປັນຫຍັງຄືບໍ່ພາກັນຄິດກັນອ່ານແດ່? ເປັນຫຍັງຄືຕ້ອງຢ້ານພັກລັດ ແລ້ວກໍຕ້ອງຢ້ານເພິ່ນອີກ? ຄັນວ່າເວົ້າໄປມາວ່າປະຊາທິປະໄຕມີຂອບເຂດ ປະຊາທິປະໄຕມີຂອບເຂດແບບໃດ? ຂອບເຂດແບບນີ້ ມັນກໍສ່ຳກັບປະຊາທິປະໄຕເນາະ ມັນຄືບໍ່ເວົ້າວ່າອັນນັ້ນ ຜະເດັດການໄປເລີຍ ບໍ່ຕ້ອງໄປໃຊ້ປະຊາທິປະໄຕດອກ. ພວກນີ້ມັນຕົວະຊາວໂລກ ຕົວະປະຊາຊົນ ທັງຕົວະທັງຂົ່ມເຫງ. ເອົາ ຂ້າພະເຈົ້າກໍຂໍອັນນັ້ນ ເວົ້າສ່ຳນີ້ກ່ອນເນາະ ສຳລັບ ຂໍຄືນໄມໂທລະສັບ ແລ້ວກໍຂໍຂອບໃຈທ່ານຜູ້ຊົມຫຼາຍ ໆ. ເຈົ້າ ຂໍຂອບໃຈຫຼາຍໆເນາະ ສຳລັບທ່ານລິໂກ້ເນາະ. ໂອເຄ ທ່ານອັນເກີດມາສູ່ພ້ອມແລ້ວບໍ່ເດ້ເນາະ? ເຈົ້າ ເຈົ້າ ສະບາຍດີ. ໂດຍ ຂໍເຊີນເລີຍເດີ ເກີດມາສູ່ ຫຼືວ່າ ເຈົ້າ ເຈົ້າ ເອົາ ບັດນີ້ກໍຊິມາເວົ້ານີ້ແຫຼະ ກໍດັ່ງທີ່ພີ່ນ້ອງເຮົາປະກອບສ່ວນໄປນີ້ເນາະ. ຖ້າມາເວົ້າໃນເລື່ອງສິດທິ ກໍບ້ານເມືອງເຮົາກໍ ພໍ່ແມ່ພີ່ນ້ອງກໍຄືຮູ້ຄືເຫັນກັນຫັ້ນແຫຼະ. ສິດທິຂອງລັດຖະບານລາວແດງນີ້ມັນມີຫຍັງແດ່ ສິດທິໃຫ້ພໍ່ແມ່ພີ່ນ້ອງເຮົາຫັ້ນນະ. ໃນການທີ່ວ່າມັນມາເຊັນສັນຍາເອົາສິດທິມະນຸດ ຫຼື ຫຍັງຕ່າງໆກັບຢູ່ທາງນອກນີ້ກະ ເຮົາກະບໍ່ຕ້ອງໄປຢູ່ໃຕ້ກົດໝາຍພວກເປັນລັດຖະບານນີ້ນະ. ລັດຖະບານນີ້ມັນກໍບໍ່ແຕກຕ່າງຫຍັງກັບພວກໂຈນຄອງເມືອງດອກ ພີ່ນ້ອງເອີຍ. ໃນເມື່ອເຮົາຮູ້ວ່າເຮົາມີສິດທິແລ້ວ ເຮົາຕ້ອງໃຊ້ສິດທິໃຫ້ຕົວເອງເປັນ. ມັນບໍ່ແມ່ນວ່າຊິໄປຢູ່ໃຕ້ອຳນາດມືດພວກນີ້. ພວກນີ້ມັນຄອງເມືອງໄດ້ຈັ່ງໃດ ພີ່ນ້ອງ? ບໍ່ວ່າເຮົາຊິຕິຕຽນ ຫຼືວ່າຊິເຮັດຫຍັງ ສະແດງຄວາມຄິດເຫັນອີ່ຫຍັງກໍຕາມ ພວກນີ້ມັນບໍ່ອຳນວຍຄວາມສະດວກສະບາຍຫຍັງໃຫ້ແກ່ພີ່ນ້ອງເຮົາເລີຍ. ເຮົາບໍ່ຕ້ອງໄປຢູ່ໃຕ້ອຳນາດພວກນີ້ ເຮົາຕ້ອງເຮັດໃນສິ່ງທີ່ເຮົາຄວນເຮັດ ທຳໃນສິ່ງທີ່ເຮົາຄວນທຳ. ໃນເມື່ອບ້ານເມືອງເຮົາ ເຮົາກໍຮູ້ຢູ່ແລ້ວວ່າມັນມີສິດທິເຂົ້າໄປຮັບເອົາມາເນາະ ແຕ່ວ່າພາກລັດນີ້ເອົາມາປົກປິດປະຊາຊົນ ບໍ່ໃຫ້ປະຊາຊົນນີ້ມີສິດສຽງເສລີຫຍັງ. ເຮົາບໍ່ຈຳເປັນພວກນີ້ນະ. ໃນເມື່ອເຮົາຮູ້ວ່າເຮົາມີສິດທິ ເຮົາກໍຕ້ອງໃຊ້ສິດທິຂອງຕົວເອງໃຫ້ຖືກເນາະ. ເກີດເປັນຄົນຢູ່ໃນປະເທດຊາດຂອງຕົວເອງແທ້ໆ ສິດທິເສລີພາບຕົວເອງບໍ່ມີ ມັນແບບໃດພີ່ນ້ອງ? ແຕ່ວ່າມາເວົ້າເຖິງພວກຫວຽດນາມນີ້ ຢູ່ໃນປະເທດເຮົາເອງແທ້ໆ ປຽບເໝືອນກັບມັນເປັນເຈົ້າຂອງ ມັນໝາຍຄວາມວ່າແບບໃດຫັ້ນນະ? ຄຳວ່າສິດທິແບບໃດ? ແລ້ວກໍມີອີກເນາະ ຄລິບໜຶ່ງທີ່ວ່າ ເລື່ອງທີ່ວ່າທັງເມືອງທັງແຂວງຊິມາເອົາດິນດອນຂອງພໍ່ແມ່ພີ່ນ້ອງປະຊາຊົນນີ້ແຫຼະ ບ້ານກອງຄຳ ເມືອງວຽງຄຳ ນີ້ກໍສວນຂອງຂ້ອຍ ເຂົາເວົ້າ ແຕ່ທາງເມືອງນີ້ຊິມາຍຶດເອົາດິນດອນຂອງເຂົາ. ມັນແມ່ນບໍ່ແບບນີ້ນະ? ຄຳວ່າສິດທິມະນຸດນະ ມັນລ່ວງລ້ຳກັນເກີນໄປ. ຄົນຢູ່ໃນຊາດຂອງຕົວເອງແທ້ໆ ມັນບໍ່ອຳນວຍຄວາມສະດວກສະບາຍຫຍັງໃຫ້ເລີຍ. ນີ້ບໍ່ທີ່ວ່າພັກລັດເຄີຍບອກວ່າຊິລຶບລ້າງຄວາມທຸກຍາກ? ມັນລຶບລ້າງແບບໃດ? ແບບນີ້ມັນມີແຕ່ວ່າເພີ່ມເຕີມພາລະພໍ່ແມ່ພີ່ນ້ອງເຮົາ ມາເພີ່ມເຕີມຢຽບຢ່ຳຄວາມທຸກຍາກໃຫ້ລົ້ມຈົມລົງໄປກວ່າເກົ່າ ພີ່ນ້ອງ. ມີບໍ່ອຶດເຫັນເອົາດິນພໍ່ແມ່ປະຊາຊົນທີ່ປູກຝັງທຳມາຫາກິນເລັກໆນ້ອຍໆນະ. ພວກນີ້ມັນເກີນຄົນ. ແລ້ວກໍຊິມາເວົ້າອີກຊ້ຳອີກເນາະ ໃນເລື່ອງທີ່ວ່າ ທີ່ເວົ້າທີ່ຜ່ານມາທິດທີ່ແລ້ວ ເມືອງໄຊບູລີນີ້ແຫຼະ ຄະນະລັດຖະມົນຕີລົງມາຢາມບ້ານ ກໍພ້ອມດ້ວຍຄະນະຂອງເພິ່ນນັ້ນແຫຼະ ລົງມາແລ້ວມາເກັບເອົາເງິນກັບປະຊາຊົນນີ້ ເຮືອນໜຶ່ງ 5000 ກີບນີ້ ພີ່ນ້ອງ ມັນແບບໃດພວກນີ້? ບໍ່ວ່າໄປທາງໃດ ເຮັດຈັ່ງໃດ ໄປທາງໃດ ມັນກໍຈິບຫາຍໝ່ອງນັ້ນພວກນີ້. ແບບນີ້ມັນຊິເປັນໄປບໍ່? ບ້ານເມືອງເຮົາຢູ່ແບບນີ້ ມັນຢູ່ກັນບໍ່ໄດ້ເນາະ. ເອົາ ກໍຂໍຝາກໄວ້ສ່ຳນີ້ກ່ອນ ທ່ານຊັບ. ໂອເຄ ໂດຍ ຂອບໃຈຫຼາຍໆ ໂດຍ ໂອເຄເດີ ທ່ານຜູ້ຊົມທີ່ເຄົາລົບ ຕໍ່ຈາກນີ້ເປັນຕົ້ນໄປກໍແມ່ນລາຍການນີ້ກໍແມ່ນເປັນລາຍການຂອງຊາວໜຸ່ມລາວເນາະ ແຕ່ກະສຽງຊາວໜຸ່ມລາວ ແຕ່ກະຂ້າພະເຈົ້າກະຊິແຈ້ງໃນມື້ນີ້ເປັນຕົ້ນໄປເລີຍເດີ. ອັນນີ້ກະຢາກຝາກເຖິງພໍ່ແມ່ພີ່ນ້ອງເນາະ ທີ່ວ່າຕິດຕາມຮັບຊົມຊາວໜຸ່ມລາວເນາະ ທີ່ວ່າທ່ານໃດທີ່ວ່າຢາກພົບປະໂອ້ລົມ ຫຼືວ່າຢາກໃຫ້ຄວາມຄິດຄວາມເຫັນ ກະສາມາດແຊັດບອກທາງຫຼັງບ້ານຂອງຊາວໜຸ່ມລາວນີ້. ແລ້ວກະມີເບີໂທທີ່ວ່າຕິດຕໍ່ເດີ ພໍ່ແມ່ພີ່ນ້ອງ ເບີໂທຕິດຕໍ່ນີ້ ກະແມ່ນໄດ້ຂຽນໄວ້ຢູ່ໃນໜ້າຈໍລຽບຮ້ອຍແລ້ວ ພໍ່ແມ່ພີ່ນ້ອງ. ພໍ່ແມ່ພີ່ນ້ອງສາມາດຕິດຕໍ່ກຸ່ມຊາວໜຸ່ມໄດ້ທາງນີ້ເນາະ ເພາະວ່າຫຼາຍຄົນອາດຈະບໍ່ຮູ້ທິດທາງທີ່ວ່າຕິດຕໍ່ກຸ່ມຊາວໜຸ່ມ ຢາກໃຫ້ກຳລັງໃຈ ຫຼືວ່າຢາກແນະນຳຄວາມຄິດຄວາມເຫັນຕ່າງໆ. ກະຕອນນີ້ກະແມ່ນລະອຽດແລ້ວເນາະ ພໍ່ແມ່ພີ່ນ້ອງ. ມື້ນີ້ກະ ເພາະວ່າມື້ນີ້ມັນເປັນມື້ທີ່ວ່າຂັດຂ້ອງທາງເຕັກນິກໜ້ອຍໜຶ່ງເນາະ ກະເລີຍ ແຕ່ກະໄດ້ອອກໄດ້ ກະຖືວ່າດີຫຼາຍເນາະມື້ນີ້ກະ. ໂດຍ ຕໍ່ໄປກະແມ່ນຊິໄດ້ມອບລາຍການໃຫ້ສອງທ່ານເນາະ ກະຄືທ່ານຕ້ອຍໆ ແລະກະທ່ານສຽງແຄນເນາະ ໃຫ້ເພິ່ນດຳເນີນລາຍການເນາະ. ເພາະວ່າໃນມື້ວັນທິດນີ້ແມ່ນຊິໄດ້ມອບໃຫ້ພວກເພິ່ນສອງຄົນນີ້ດຳເນີນລາຍການ. ອັນນີ້ກະຂໍຂອບໃຈຫຼາຍໆເນາະ ສຳລັບພໍ່ແມ່ພີ່ນ້ອງທີ່ວ່າຕິດຕາມຟັງ ແລະກະຮັບຊົມຊາວໜຸ່ມລາວນີ້. ຂໍເຊີນເລີຍເດີ ທ່ານສຽງແຄນກັບທ່ານຕ້ອຍໆເດີ ຂໍເຊີນເລີຍເດີ ດຳເນີນລາຍການຕໍ່ໄປເລີຍເດີ. ເຈົ້າ ເຈົ້າ ສະບາຍດີ. ເຈົ້າ ສະບາຍດີທ່ານອັນຊອກ. ເຈົ້າ ເຈົ້າ ແລ້ວກະ ເຈົ້າ ສະບາຍດີ. ອໍ ສະບາຍດີທ່ານສຽງແຄນ ເຊັ່ນດຽວກັນ. ເຈົ້າ ເຈົ້າ ເຈົ້າ. ແລ້ວມາມື້ນີ້ໃນເມື່ອທຸກໆທ່ານກະໄດ້ເຮັດໜ້າທີ່ພາລະຂອງພວກເພິ່ນເບິດໄປແລ້ວເນາະ ກະຈະເປັນໜ້າທີ່ຂອງພວກເຮົາສອງຄົນກັບທ່ານສຽງແຄນເນາະ. ແມ່ນ. ຂ້າພະເຈົ້າຈະຂໍເລີ່ມຕົ້ນວິເຄາະກ່ອນທ່ານສຽງແຄນ ຂໍໃຫ້ທ່ານສຽງແຄນວິເຄາະກັນເຮົາຄົນລະ 5 ນາທີ ເຈົ້າ ເຈົ້າ ເພື່ອຈະໄດ້ຊ່ອຍກັນຄວາມຄິດຄວາມເຫັນ. ເຮົາມາສະແດງຄວາມຄິດຄວາມເຫັນໃນເລື່ອງການສິດທິມະນຸດໃນປະເທດຊາດບ້ານເມືອງເຮົາ ຫຼືວ່າສິດທິພົນລະເມືອງຂອງປະເທດຊາດບ້ານເມືອງເຮົາ ຜູ້ທີ່ວ່າເສຍພາສີ ຜູ້ທີ່ວ່າເປັນກະດູກສັນຫຼັງຂອງຊາດນີ້ ກະແມ່ນຊາວໜຸ່ມລາວເຮົາ ຫຼືວ່າຍິງສາວທີ່ກຳລັງເກີດໃໝ່ໃຫຍ່ລຸນ. ແຕ່ພວກເຮົາບໍ່ມີສິດທິເສລີພາບໃນການປາກເວົ້າ, ໃນການຂີດຂຽນ, ໃນການສະແດງຄວາມຄິດຄວາມເຫັນ, ໃນການຊຸມນຸມ ແລະ ປະທ້ວງໂດຍສັນຕິວິທີ ແລະ ການຮຽກຮ້ອງເອົາຄວາມເປັນທຳ, ຮຽກຮ້ອງຄວາມຍຸຕິທຳ ແມ່ນພວກເຮົານີ້ບໍ່ມີເລີຍໃນປະເທດຊາດບ້ານເມືອງເຮົານີ້. ອັນນີ້ຄືໃນເລື່ອງສິດທິມະນຸດ ຫຼືວ່າໃນລະບົບປະຊາທິປະໄຕນີ້ ບໍ່ວ່າເຈົ້າຈະຢູ່ປະເທດໃດກໍຕາມ ຖ້າເຈົ້າເຂົ້າໃນລະບົບປະຊາທິປະໄຕ ເຈົ້າບໍ່ສາມາດແອບອ້າງໄດ້ວ່າ ປິດໄມແດ່ເດີ ທ່ານ ບໍ່ໄດ້ເວົ້າແນວຫຍັງເດີ. ເອົ້າ ກໍຂ້ອຍມັນປະຊາທິປະໄຕແບບວ່າປະເທດຂ້ອຍ ອັນນີ້ຂ້າພະເຈົ້າວ່າມັນບໍ່ແມ່ນເນາະ. ອັນນີ້ມັນເປັນພຽງແຄ່ຂໍ້ອ້າງ ຂໍ້ອ້າງຂອງພັກ ແລະ ລັດຖະບານ ເພື່ອທີ່ຈະເອົາຜົນປະໂຫຍດຂອງຕົວເອງ ແລະ ໃຫ້ຜົນປະໂຫຍດຂອງຕົວເອງ. ຄຳວ່າປະຊາທິປະໄຕ ທົ່ວມຸມໂລກ ທຸກຄົນທີ່ຢູ່ໃນຊາດນະ ສາມາດສະແດງຄວາມຄິດຄວາມເຫັນໄດ້. ທຸກຄົນຕ້ອງຖືເລື່ອງສິດທິມະນຸດ. ສິດທິມະນຸດກໍຄືຫຼາຍທ່ານທີ່ເວົ້າມາເນາະ, ເຮົາກໍຈະຕ້ອງມີການປົກປ້ອງສິດທິຂອງເຮົາ ໃນການອອກມາເວົ້າ ອອກມາການສະແດງຄວາມຄິດຄວາມເຫັນ ໃນເມື່ອເຮົາຖືກກົດຂີ່ຂົ່ມເຫງ ໃນເມື່ອເຮົາບໍ່ໄດ້ຮັບຄວາມເປັນທຳ ພວກເຮົາກໍຈະຕ້ອງອອກມາປາກເວົ້າ. ແຕ່ວ່າພວກເຮົາບໍ່ໄດ້ອອກມາກໍ່ຄວາມວຸ່ນວາຍ ຫຼືວ່າເປັນກຸ່ມຄົນບໍ່ດີຄືພັກ ແລະ ລັດຖະບານພະຍາຍາມໃສ່ຮ້າຍປ້າຍສີ. ອັນນີ້ກໍຄືເຂົາເອີ້ນວ່າສັນດານໂຈນ ສັນດານມາເຟຍ ພໍ່ແມ່ພີ່ນ້ອງ. ສັນດານມາເຟຍນີ້ ຄົນອື່ນຈະເອົາສິດຂອງຄົນອື່ນ ຫຼືວ່າຄົນອື່ນຈະຢາກໄດ້ຂອງຄົນອື່ນນີ້ ພວກມາເຟຍ ຫຼືວ່າພວກໂຈນນີ້ ມັນຈະໃສ່ຮ້າຍປ້າຍສີ ເພື່ອທີ່ຈະໃຫ້ຄົນອື່ນເຂົ້າໄປເຊື່ອວ່າມັນນີ້ເປັນຄົນດີ. ພວກມາເຟຍນີ້ ມັນຈະເອົາແບບວ່າການຄຸ້ມຄອງ, ຖ້າເຂດໃດມັນຄຸ້ມຄອງນີ້ ຖືວ່າເຈົ້າຈະຕ້ອງເສຍຄ່າຊ່ວຍ. ເສຍຄ່າຊ່ວຍນີ້ ຖ້າເຈົ້າບໍ່ເສຍຄ່າຊ່ວຍ ພວກມາເຟຍນີ້ ມັນກໍຈະບໍ່ໃຫ້ເຈົ້າຢູ່ໃນເຂດນັ້ນ, ມັນຈະກົດຂີ່ຂົ່ມເຫງເຈົ້າ. ອັນນີ້ຄືບ້ານເຮົານີ້ບໍ່ມີເລື່ອງສິດທິມະນຸດ. ອັນນີ້ແຫຼະຄືກຸ່ມຂອງພັກ ແລະ ລັດຖະບານທຸກມື້ນີ້ ເປັນກຸ່ມຂອງມາເຟຍ, ກຸ່ມໂຈນ, ກຸ່ມອັນຕະພານ ໄປຫາກໍ່ກວນພໍ່ແມ່ພີ່ນ້ອງປະຊາຊົນ, ໄປຫາຍຸແຍ່ປຸກປັ່ນໃຫ້ຄົນໃນຊາດຂອງຕົວເອງກຽດກັນ, ຊັງກັນ, ຂ້າລັນຟັນແທງກັນເອງ. າະນັ້ນເວົ້າວ່າຢາກໃຫ້ປະເທດຊາດບ້ານເມືອງສະຫງົບສຸກ ສະຫງົບດ້ວຍປາຍປືນ ແຕ່ວ່າບໍ່ໄດ້ສະຫງົບດ້ວຍຈິດໃຈຂອງພໍ່ແມ່ພີ່ນ້ອງປະຊາຊົນ ດ້ວຍຄວາມຮັກແພງ ດ້ວຍຄວາມເຄົາລົບນັບຖື. ແຕ່ວ່າພວກທ່ານເປັນຜູ້ນຳ ມີແຕ່ເອົາປາຍປືນໄປຈີ້ຫົວເຂົາ ຈີ້ປາກເຂົາ ໃຫ້ເຂົາມານັບຖືພວກທ່ານ, ແຕ່ວ່າພວກທ່ານບໍ່ໄດ້ທຳໂຕຂອງພວກທ່ານໃຫ້ເຂົານັບຖືພວກທ່ານໂດຍຈິດໃຈຂອງປະຊາຊົນ ເໝືອນປະເທດອື່ນໆເຂົາທີ່ນັບຖືວ່າ ຖືເລື່ອງປະຊາທິປະໄຕ. ແຕ່ວ່າປະເທດເຮົານີ້ ເຖິງເຈົ້າຈະແອບອ້າງຈັ່ງໃດກໍຕາມ ແຕ່ວ່າປະຊາຊົນຄົນລາວເຮົານີ້ ທົ່ວທັງປະເທດນີ້ 70-80% ນີ້ຮູ້ແລ້ວ ເຂົາກໍຕື່ນແລ້ວວ່າຈະປົກຄອງໂດຍລະບອບຜະເດັດການ ລະບອບຄອມມູນິດ ລະບອບພັກດຽວ ບໍ່ໃຫ້ປະຊາຊົນມີສິດສຽງ ສິດທິເສລີພາບໃນການປາກເວົ້າ ການສະແດງຄວາມຄິດຄວາມເຫັນ ໃນການທີ່ຈະໄປເຊັນສັນຍາໃນສະຫະປະຊາຊາດ ຫຼືວ່າໃນພວກຢູໂຣບ ຫຼືວ່າໃນປະເທດພວກມະຫາອຳນາດ ເພື່ອທີ່ເຈົ້າຈະຢາກຈະມາເອົາໜ້າຂອງພໍ່ແມ່ພີ່ນ້ອງປະຊາຊົນໄປຂໍເງິນ ເພື່ອຈະມາລ້ຽງຄອບຄົວຂອງພວກພັກ ແລະ ລັດ. ຂໍມາ ຫຼືວ່າຢືມມານີ້ ເຮົາກໍບໍ່ໄດ້ຂໍມາແບ່ງປັນໃຫ້ພໍ່ແມ່ພີ່ນ້ອງປະຊາຊົນ. ເຮົາກໍຢາກເວົ້າໃຫ້ພວກລາວໃນ ແລະ ລາວນອກໄດ້ຮັບຮູ້ນຳກັນ ທີ່ວ່າເງິນທີ່ວ່າເຂົາໄປຂໍມາໄດ້ ແລະ ສ່ວນເງິນທີ່ເຂົາໄປຢືມມາໄດ້ ເຂົາກໍບໍ່ໄດ້ແບ່ງໃຫ້ພໍ່ແມ່ພີ່ນ້ອງປະຊາຊົນ ເຂົາບໍ່ໄດ້ສ້າງສາພັດທະນາປະເທດຊາດບ້ານເມືອງ ເຂົາໄປແບ່ງໄປປັນກັນກິນແຕ່ກຸ່ມກ້ອນຂອງເຂົາ ແລ້ວສຸດທ້າຍກໍໄປຕິດໜີ້ຕິດສິນ ແລ້ວເວລາພວກຕ່າງປະເທດເຂົາເຂົ້າມາເອົາເງິນເຂົາ ເມື່ອຈະຕິດໜີ້ເຂົາ ພວກລັດຖະບານກໍມາກົດຂີ່ຂົ່ມເຫງ ຈົນໄດ້ຂູດຮີດ ຈົນໄດ້ເກັບເອົາເງິນເອົາຄຳ ຈົນໄດ້ໄປເສຍໃຫ້ຄ່າໜີ້ຄ່າສິນທີ່ພັກ ແລະ ລັດຢືມມາ ແລະ ສິ່ງສຳຄັນກໍຄືຍຶດເອົາດິນຕອນຫຍ້າ ຍຶດເອົາດິນດອນຕອນຫຍ້າຂອງພໍ່ແມ່ພີ່ນ້ອງປະຊາຊົນ ໄປໃຫ້ກັບພວກນາຍທຶນທີ່ວ່າຕົວເອງຕິດໜີ້ຕິດສິນແລ້ວບໍ່ມີປັນຍາທີ່ຈະໄປຈ່າຍເຂົາ ແລ້ວກໍມາຍຶດເອົາດິນດອນຕອນຫຍ້າຂອງພໍ່ແມ່ພີ່ນ້ອງປະຊາຊົນ ແລ້ວກໍອອກກົດໝາຍກັນມາເອງ ອອກກົດໝາຍໂດຍວ່າ ໂດຍຄວາມບໍ່ຊອບທຳເນາະ ເພາະວ່າພໍ່ແມ່ພີ່ນ້ອງປະຊາຊົນບໍ່ມີສ່ວນຮ່ວມໃນສະພາ ຫຼືວ່າຕົວແທນຂອງປະຊາຊົນກໍບໍ່ມີສິດສຽງທີ່ຈະອອກຄວາມຄິດຄວາມເຫັນໄດ້ ສສ ຫຼືວ່ານັກການເມືອງກໍບໍ່ໄດ້ມີສິດທີ່ຈະສະແດງຄວາມຄິດຄວາມເຫັນໄດ້ນຳອຳເພີໃຈຂອງຕົວເອງ. ເພາະສະນັ້ນພວກເຮົາກໍເຫັນວ່າພັກ ແລະ ລັດນີ້ນະ ອອກກົດໝາຍກັນເອງ ນະໂຍບາຍກັນເອງ ເພື່ອທີ່ຈະໄປເວົ້າວ່າ ໂອ້ ດິນບ່ອນນີ້ມັນບໍ່ຖືກຕາມ ຖືກຕ້ອງຕາມກົດໝາຍຂອງປະເທດຊາດບ້ານເມືອງ ຖືວ່າເປັນດິນລັດ ບ່ອນນັ້ນກໍວ່າເຈົ້າບໍ່ມີໃບຕາດິນບ່ອນນີ້ ກໍຈະບໍ່ໄປອອກໃບຕາດິນໃຫ້ເຂົາ ກໍຈະບໍ່ໄປຂຽນໃຫ້ເຂົາ ແລ້ວເຂົາຊິມີບໍ່ ຫຼືຈະໃຫ້ເຂົາຂຽນກັນເອງ? ຖ້າເຂົາຂຽນກັນເອງ ເຈົ້າກໍບໍ່ໃຫ້ເຂົາເຮັດອີກ. ອັນນີ້ຄືພັກດຽວລະບອບດຽວ ພໍ່ແມ່ພີ່ນ້ອງ ມັນບໍ່ມີຄວາມເປັນທຳເປັນເດັດຂາດ. ແຕ່ລະປະເທດມັນຢ່າງໜ້ອຍມັນຕ້ອງມີຫຼາຍພັກການເມືອງ ເພື່ອທີ່ຈະຄັດຄ້ານກັນ ເພື່ອວ່າຜູ້ໃດເຮັດຖືກກໍວ່າຖືກ ຜູ້ໃດເຮັດຜິດກໍວ່າຜິດ. ອັນນີ້ຕົວເອງເຮັດຜິດກໍໃຫ້ໝູ່ເວົ້າວ່າເຮັດຖືກ. ອັນນີ້ນີ້ຄືບ້ານເຮົານີ້ບໍ່ມີຄວາມເປັນທຳ ແລ້ວກໍບໍ່ມີໃນເລື່ອງສິດທິຂອງພົນລະເມືອງ. ພວກເຮົານີ້ຖືກກົດຂີ່ຂົ່ມເຫງມາຫຼາຍຟ້າຫຼາຍປີ ແຕ່ຢາກໃຫ້ພໍ່ແມ່ພີ່ນ້ອງປະຊາຊົນລາວເຮົານີ້ ເຂົ້າມາຊ່ອຍກັນ ຈັບມືຖືແຂນກັນຄົນລະໄມ້ລະມື ຢູ່ໃນປະເທດກໍຊ່ອຍຈັບມືຖືແຂນກັນ ຢູ່ໃນປະເທດໄທ ຫຼືວ່າຕ່າງປະເທດກໍຊ່ອຍກັນຈັບມືຖືແຂນກັນ ຄືປະເທດພະມ້າ. ພະມ້າເບິ່ງພໍ່ແມ່ພີ່ນ້ອງ ເຂົາປ່ຽນແປງມາໄດ້ 2 ປີ ຕອນນີ້ຊີວິດຂອງພະມ້າມັນດີຂຶ້ນ. ຄົນພະມ້າມາຢູ່ໃນປະເທດໄທ ມາຂາຍແຮງງານໃນປະເທດໄທ ມີພວກຄະນະຂອງລັດຖະບານປະເທດພະມ້າ ມາຢ້ຽມຢາມຖາມຂ່າວ ມາໃຫ້ການດູແລ ມາໃຫ້ການສະໜັບສະໜູນ ການເຮັດບັດເຮັດເບີ ບໍ່ຕ້ອງເດີນທາງກັບປະເທດພະມ້າ ກໍມາເຮັດໃນປະເທດໄທໄດ້. ອັນນີ້ຄືເຂົາມີໜ່ວຍງານຂອງເຂົາຊ່ອຍເຫຼືອຄົນຂອງເຂົາ ແຕ່ພະມ້າບໍ່ເຄີຍອອກໜ້າອອກຕາວ່າພະມ້າເປັນຄົນສະຫຼາດສ່ອງໃສ ພະມ້າຫ່ວງໃຍປະຊາຊົນ ເຂົາບໍ່ເວົ້າ ແຕ່ເຂົາຢູ່ທີ່ການປະຕິບັດ ແລະ ເຂົາຢູ່ທີ່ການກະທຳ. ແຕ່ວ່າລາວນີ້ ປາກເວົ້າຢ່າງ ໃຈເຮັດຢ່າງ ປາກກັບໃຈບໍ່ຕົງກັນ ແລະ ການກະທຳກໍບໍ່ຕົງກັນກັບຄຳເວົ້າ. ເພາະສະນັ້ນ ເຮົາເຫັນວ່າພະມ້ານີ້ ຢູ່ໃນປະເທດໄທນະ ເຂົາຈັບມືຖືແຂນກັນ ຊ່ວງທີ່ວ່າເຂົາຈະປ່ຽນແປງການປົກຄອງນີ້ນະ ຫຼາຍພັນຄົນນະ ພະມ້າ ຫຼາຍພັນຄົນ ຫຼາຍໝື່ນຄົນ ຕຸ້ມລຸມກັນຂຶ້ນ ຈັດເຫດການ ຈັດຕັ້ງກັນຂຶ້ນ ຫຍັງຕ່າງໆ ເພື່ອທີ່ຈະຊ່ອຍອອງຊານຊູຈີ ປົດປ່ອຍປະເທດພະມ້າອອກຈາກລະບອບຜະເດັດການ. ສຸດທ້າຍພະມ້າມັນກໍເຮັດໄດ້. ແຕ່ລາວເຮົານີ້ຖືກພັກ ແລະ ລັດ ວ່າຫຍັງ ຖືກພັກ ແລະ ລັດຖະບານຍຸແຍ່ໃຫ້ແຕ່ລະຄົນລາວ ແຕ່ລະຊົນເຜົ່າ ແຕ່ລະເຊື້ອຊາດຜິດກັນ ເລວກັນ ຍຸແຍ່ໃຫ້ຄົນລາວຂ້າລາວ ຖຽງລາວ ສຸດທ້າຍບໍ່ສາມາດຈັບມືຖືແຂນກັນໄດ້. ສຸດທ້າຍປະເທດຊາດລົ້ມຈົມ ພັກ ລັດຖະບານກໍພາກັນຂາຍກິນ ຂາຍກິນ ທຸກມື້ນີ້ຂາຍເບິດແລ້ວ ທຸກປະເທດ ທົ່ວປະເທດ ປະຊາຊົນຈະບໍ່ມີບ່ອນຢູ່ແລ້ວ. ພວກໃດບໍ່ມີບ່ອນຢູ່ແລ້ວກໍແຕກໜີມາຢູ່ໃນປະເທດໄທ. ຖືວ່າພວກເຮົານີ້ກໍດີ ຢ່າງໜ້ອຍກໍດີ ຖືວ່າປະເທດໄທນີ້ ພວກເຮົານີ້ກໍຂໍຂອບອົກຂອບໃຈປະເທດໄທ ເພິ່ນກໍຍັງໃຫ້ທີ່ຢູ່ ທີ່ພັກພາອາໄສພວກເຮົາ ໃຫ້ພວກເຮົາໄດ້ມາທຳມາຫາກິນໃນປະເທດເພິ່ນ ກໍຄືປະເທດທີ່ມີປະຊາທິປະໄຕ ມີສິດທິເສລີພາບທຸກຄົນທີ່ຢູ່ໃນປະເທດໄທ ບໍ່ຄືປະເທດຫວຽດນາມ ແລະ ປະເທດລາວ. ຖ້າຫວຽດນາມກັບລາວ ເພິ່ນວ່າປະເທດເພິ່ນດີ ເປັນຫຍັງຄົນລາວ ຫຼືວ່າພັກລັດຖະບານບໍ່ສົ່ງຄົນລາວໄປເຮັດງານໃນປະເທດຫວຽດນາມແດ່ ແຕ່ລະປີ ວ່າປີລະ 100 ຄົນ 200 ຄົນ ກໍໃຫ້ເອົາໄປລ້ຽງໄປເກືອໃນດູ ໃນປະເທດ ດີນັກດີໜາຂອງພັກລັດຖະບານ ທີ່ວ່າຍ້ອງຍໍຊື່ນຊົມກັນ ຈົນໃຫ້ເຂົາມາເອົາຊັບພະຍາກອນທຳມະຊາດຂອງເຮົາຈົນເບິດ ກໍຍ້ອນຫວຽດນາມ. ຫວຽດນາມເຂົ້າມາຍາດແຍ່ງບ່ອນທຳມາຫາກິນຂອງຄົນລາວເຮົາ ກໍມີແຕ່ຫວຽດນາມ. ແຕ່ວ່າປະເທດເສລີເຂົາບໍ່ດີ ປັດຈຸບັນນີ້ຫຼັ່ງໄຫຼມາຢູ່ແຕ່ໃນປະເທດເສລີ ຫຼັ່ງໄຫຼມາຢູ່ແຕ່ໃນປະເທດໄທ. ບໍ່ວ່າຈະເປັນນັກຮ້ອງ, ນັກສະແດງ, ນັກກິລາ ກໍມີແຕ່ໄທສົ່ງເສີມ, ລາວສົ່ງເສີມໄດ້ແດ່. ບໍ່ວ່າຈະເປັນໂຮງຮ່ຳໂຮງຮຽນ ກໍມີແຕ່ໄທໄປສ້າງໃຫ້ກໍຫຼາຍແຫ່ງໃນປະເທດລາວ. ແລ້ວພວກແຮງງານຫຼາຍແສນຄົນນີ້ ກໍມີແຕ່ໄທເບິ່ງແຍງ, ມີແຕ່ໄທດູແລ, ມີແຕ່ປະເທດເສລີ. ແລ້ວພວກທີ່ໄປຢູ່ຕ່າງປະເທດນະ ຢູ່ປະເທດຝຣັ່ງເສດ, ເຢຍລະມັນ, ສະຫະລັດອາເມລິກາ, ອັງກິດ, ຍີ່ປຸ່ນ ກໍມີແຕ່ປະເທດເສລີທັງນັ້ນເບິ່ງແຍງດູແລ. ແຕ່ຖາມວ່າມີບໍ່ຄົນລາວເຮົາໄປເພິ່ງພາອາໄສຫວຽດນາມ ແລະ ມີບໍ່ຄົນລາວເຮົາໄປເພິ່ງພາອາໄສພວກຣັດເຊຍ, ພວກຈີນ? ບໍ່ມີ. ມີບໍ່ຄົນລາວເຮົາໄປເກົາຫຼີເໜືອ? ບໍ່ມີ. ປະເທດຜະເດັດການ, ປະເທດກົດຂີ່ພໍ່ແມ່ພີ່ນ້ອງປະຊາຊົນຄົນໃນຊາດນີ້ ບໍ່ມີໃຜຢາກໄປ. ເພາະວ່າຄົນເຮົາທຸກຄົນເກີດມາເປັນມະນຸດ ເຮົາກໍຈະຕ້ອງຢາກມີສິດທິເສລີພາບຂອງຕົວເອງ, ບໍ່ຢາກຖືກການກົດຂີ່ຂົ່ມເຫງຈາກຜູ້ໃດ. ຂະໜາດແມ້ກະທັ່ງພັກລັດຖະບານ ຖາມວ່າບໍ່ຢາກຖືກການກົດຂີ່ຈາກຕ່າງຊາດ? ພັກ ແລະ ລັດຖະບານກໍບໍ່ຢາກ. ອັນນີ້ປະຊາຊົນກໍເຊັ່ນດຽວກັນ ບໍ່ຢາກຖືກການກົດຂີ່ເນາະ ພໍ່ແມ່ພີ່ນ້ອງ. ຊັ້ນຂ້າພະເຈົ້າຂໍໃຫ້ທ່ານໄຊແຄນລອງວິເຄາະຕໍ່ ແລ້ວກໍໃຫ້ຍື່ນໄມມາຂ້າພະເຈົ້າ. ເຈົ້າ ສະບາຍດີທ່ານໄຊແຄນ. ເຈົ້າ ສະບາຍດີ. ຂ້າພະເຈົ້າກໍໃນນາມບ່າວແສງແຄນເນາະ ກັບໃນຖານະຄົນຍຸກໃໝ່ ເໝືອນກັບພີ່ນ້ອງຫຼາຍໆຄົນທີ່ສະແດງຄວາມຄິດເຫັນ. ເວົ້າເລື່ອງສິດທິຂັ້ນພື້ນຖານ, ສິດທິຂອງພົນລະເມືອງ ເປັນສິດທິຂັ້ນພື້ນຖານທີ່ພົນລະເມືອງແຕ່ລະປະເທດສົມຄວນທີ່ຈະໄດ້ຮັບ ໄດ້ການພັດທະນາໃຫ້ມັນມີປະສິດທິພາບ. ໂດຍສະເພາະປະເທດລາວເຮົານີ້ ເລື່ອງສິດທິຂອງພົນລະເມືອງ ຫຼືວ່າສິດທິມະນຸດນີ້ ຖືວ່າຖ້າໄປປຽບທຽບກັບປະເທດເພື່ອນບ້ານໃກ້ຄຽງເຮົາ ຖືວ່າຍັງຫ່າງໄກຫຼາຍ ແລະກະບໍ່ໄດ້ຮັບການພັດທະນາຂຶ້ນມາເລີຍ. ຖືວ່າຍັງການລະເມີດແບບຮຸນແຮງ ເຮັດໃຫ້ພົນລະເມືອງລາວເຮົາຫຼາຍໆຄົນທີ່ໃຊ້ຊີວິດຢູ່ໃນປະເທດນີ້ ບໍ່ໄດ້ຮັບຄວາມເປັນທຳຫຼາຍໆດ້ານ, ຫຼາຍດ້ານ, ບໍ່ວ່າຈະເປັນດ້ານແຮງງານ, ດ້ານທຳມາຫາກິນ ຫຼືວ່າຈະເປັນດ້ານການສຶກສາ, ດ້ານເຂົ້າເຖິງການຮັກສາສຸຂະພາບ ຫຼືວ່າຈະເປັນດ້ານສິດທິໃນການເປັນພົນລະເມືອງອັນແທ້ຈິງກະເຊັ່ນດຽວກັນ. ອັນນີ້ຄືສິ່ງໜຶ່ງທີ່ພວກເຮົາເຫັນໃນຂ່າວບ້າງ ທີ່ວ່າບໍ່ເປັນຂ່າວບ້າງ ກະເປັນເລື່ອງທຳມະດາທີ່ພວກເຮົາຫຼາຍໆຄົນໄດ້ເຫັນກັນເນາະ. ອັນນີ້ກະເປັນເລື່ອງໜຶ່ງທີ່ພວກເຮົາຄວນທີ່ຈະມາເວົ້າ ມາຄຸຍກັນ ເພື່ອວ່າໃຫ້ຄົນຍຸກໃໝ່ເຮົາທີ່ມີການສຶກສາສູງໆແລ້ວ ເພື່ອຈະໄດ້ນຳບັນຫາເຫຼົ່ານີ້ມາພູດຄຸຍກັນ ແລ້ວກະມາແກ້ໄຂກັນ ເພື່ອໃຫ້ສິດທິຕົງນີ້ໃຫ້ມັນເກີດປະໂຫຍດສູງສຸດຕໍ່ຄົນໃນຊາດຂອງເຮົາທຸກໆຄົນ. ເພາະວ່າໂຕນີ້ຄົນໃນຊາດຂອງເຮົານີ້ບໍ່ແຕກຕ່າງຫຍັງຜູ້ທີ່ມາອາໄສຢູ່ໃນແຜ່ນດິນເຂົາ ທັງທີ່ໃນກົດໝາຍລັດຖະທຳມະນູນ ຫຼາຍໆຄົນກໍຄືຈະໄດ້ອ່ານ ຂຽນໄວ້ຊັດເຈນວ່າ ປະຊາຊົນຄືເຈົ້າຂອງປະເທດ. ອັນນີ້ຄືຊັດເຈນນະພີ່ນ້ອງ ຟັງໃຫ້ດີ. ປະຊາຊົນທຸກຄົນຄືເຈົ້າຂອງປະເທດ ບໍ່ແມ່ນຜູ້ມາອາໄສຢູ່ໃນປະເທດ. ແຕ່ວ່າລັດຖະບານນີ້ ໃນກົດໝາຍລັດຖະທຳມະນູນເຂົາກໍຂຽນໄວ້ຊັດເຈນວ່າ ຄືຜູ້ບໍລິຫານປະເທດ ບໍ່ໄດ້ເປັນເຈົ້າຂອງປະເທດ. ຜູ້ບໍລິຫານນີ້ໝາຍຄວາມວ່າເຮົາຕ້ອງບໍລິຫານຢູ່ໃນຂອບເຂດຂອງກົດໝາຍລັດຖະທຳມະນູນ ທີ່ກຳນົດໃຫ້ອຳນາດຈາກປະຊາຊົນທັງນັ້ນ ທີ່ບໍລິຫານຕາມທີ່ອຳນາດຂອງປະຊາຊົນມອບໝາຍໃຫ້ຢູ່ໃນກົດໝາຍຂອບເຂດຂອງລັດຖະທຳມະນູນ. ຖ້າວ່າອຳນາດໃດຂອງລັດທີ່ໃຊ້ອຳນາດທີ່ບໍ່ເປັນທຳ ຫຼືວ່າອຳນາດນັ້ນເຮັດໃຫ້ຊາດ ແລະ ບ້ານເມືອງເສຍຫາຍ ຫຼືວ່າແຜ່ນດິນເຮົາຕົກເປັນຂອງຕ່າງຊາດ ເໝືອນກັບທຸກມື້ນີ້ແຫຼະ ວ່າເອົາແຜ່ນດິນໄປໃຫ້ຊາດນັ້ນຊາດນີ້ ໄປສຳປະທານ ໄປເຮັດນັ້ນເຮັດນີ້ ໄລຍະ 50 ປີ 100 ປີ 99 ປີ ອັນນັ້ນລະຄືໝາຍເຖິງວ່າເຮົາເອົາຊາດ ແລະ ແຜ່ນດິນນີ້ໄປຂາຍໃຫ້ຕ່າງຊາດ. ເອີ້ນວ່າ ເພາະສະນັ້ນ ປະຊາຊົນຜູ້ທີ່ເຂົາມີສິດທິ ສິດທິຂອງປະຊາຊົນຢ່າງໝູ່ເຮົາເຈົ້າຂ້ອຍນີ້ ຕາມຫຼັກການຂອງສາກົນ ຕາມມາດຕະຖານຂອງມະນຸດແລ້ວ ຂອງພົນລະເມືອງແລ້ວ ເຮົາສາມາດເວົ້າໄດ້ ເຮົາສາມາດຈະຢັບຢັ້ງ ເຮົາສາມາດຈະລວມກຸ່ມກັນປະທ້ວງ ຫຼືວ່າຢັບຢັ້ງນະໂຍບາຍນັ້ນ ໃຫ້ມັນຢຸດຕິລົງໄປ ເພື່ອບໍ່ໃຫ້ແຜ່ນດິນນີ້ມັນຕົກເປັນຂອງຕ່າງຊາດ ເພາະວ່ານັ້ນຈະເປັນເຮັດໃຫ້ການສູນເສຍແຜ່ນດິນຂອງເຮົາໄປໃຫ້ກັບຕ່າງຊາດໂດຍບໍ່ຮູ້ໂຕ. ອັນນີ້ຄືສ່ວນໜຶ່ງທີ່ວ່າພົນລະເມືອງລາວໃນປັດຈຸບັນນີ້ບໍ່ມີສິດຕົງນັ້ນ ເຫັນ ຈະເຫັນກັບຕາ ກະຮູ້ ກະຮູ້ໃນໃຈ ແຕ່ບໍ່ມີສິດເວົ້າຫຍັງ. ອັນນີ້ແຫຼະສ່ວນໜຶ່ງທີ່ວ່າເຮົາຢາກໃຫ້ພົນລະເມືອງຍຸກໃໝ່ຂອງພວກເຮົານີ້ ຢາກໃຫ້ຮູ້ຈັກສິດທິຂອງຕົວເອງ ແລະ ຢາກໃຫ້ທຸກຄົນນີ້ຮັກສາສິດຂອງຕົວເອງໃຫ້ມັນຫຼາຍຂຶ້ນ. ຕອນນີ້ພວກເຮົາຖືກລະເມີດສິດ ແລ້ວກະພວກເຮົາຖືກຈຳກັດສິດທິ ແລະ ເສລີພາບ ໂດຍທີ່ພວກເຮົາຈະບໍ່ສາມາດຈະເອົາສິດຕົງນີ້ອອກມາໃຊ້ໃຫ້ມັນເກີດປະໂຫຍດຕໍ່ບ້ານເມືອງເຮົາໄດ້ເລີຍ. ຍ້ອນວ່າຫຍັງ? ກໍຍ້ອນວ່າເຮົາຫຼາຍຄົນຍັງນອນຫຼັບທັບສິດຕົວເອງ ແລະ ກໍບໍ່ຮູ້ຈັກສິດຕົວເອງວ່າເຮົາມີສິດຫຍັງ. ຮູ້ແຕ່ວ່າເຮົາຢູ່ໃນພື້ນແຜ່ນດິນນີ້ ມີສັນຊາດນີ້ ມີບັດປະຊາຊົນຢູ່ຕົງນີ້ ມີທີ່ດິນຕົງນີ້ ມີເຮືອນໝ່ອງນີ້ ແຄ່ນັ້ນເອງ. ແຕ່ເຮົາບໍ່ຮູ້ຈັກວ່າສິດທິຂອງເຮົາຄືຫຍັງ. ອັນນີ້ລະ ເຮົາກໍຢາກສະເໜີໃຫ້ພີ່ນ້ອງຍຸກໃໝ່ຂອງເຮົາຫຼາຍໆຄົນທີ່ນຳສະເໜີເລື່ອງສິດທິມະນຸດ ເລື່ອງສິດທິແຮງງານ ຫຼືວ່າສິດທິຂອງພົນລະເມືອງ ກໍຫຼາຍໆຄົນກໍເວົ້າມາ ກໍຂ້າພະເຈົ້າກໍດີໃຈທີ່ຫຼາຍໆຄົນຮູ້ຈັກສິດທິຂອງຕົວເອງ ແຕ່ຍັງມີອີກຫຼາຍຄົນທີ່ຍັງນອນຫຼັບທັບສິດຢູ່. ອັນນີ້ກໍຢາກໃຫ້ເພິ່ນຕື່ນຂຶ້ນມາເນາະ ຕື່ນຂຶ້ນມາເພື່ອຈະລຸກຂຶ້ນມາຄຽງບ່າຄຽງໄຫຼ່ກັນ ເພື່ອຈະຮັກສາສິດຕົງນີ້ໄວ້ ໃຫ້ມັນເປັນສິດຂອງປວງຊົນຊາວລາວເຮົາທຸກຄົນ ຈະໄດ້ຮັກສາກັນ ເພື່ອວ່າທຸກຄົນຈະໄດ້ມີສິດ ແລະ ເສລີພາບເທົ່າທຽມກັນ ແລະ ເພື່ອທຸກຄົນຈະໄດ້ໃຊ້ສິດໃຊ້ສຽງ ປົກປ້ອງພື້ນແຜ່ນດິນອັນນີ້ໃຫ້ເປັນຂອງພວກເຮົາທຸກຄົນ. ເພາະສະນັ້ນ ຂ້າພະເຈົ້າໃນນາມລູກຫຼານລາວຍຸກໃໝ່ທີ່ມາຮ່ວມກັບພີ່ນ້ອງບ້ານເຮົາມື້ນີ້ ກໍຂອບໃຈທຸກຄົນທີ່ໃຫ້ຄວາມແນະນຳ ຫຼືວ່າໃຫ້ຄວາມຄິດຄວາມເຫັນດີໆມາ ບໍ່ວ່າຈະເປັນຫຼາຍໆທ່ານນັ້ນລະ ຂ້າພະເຈົ້າກໍຟັງແລ້ວກໍຖືວ່າດີໃຈທີ່ຄົນຍຸກໃໝ່ທີ່ມີຄວາມຮູ້ ແລ້ວກໍມີຄວາມສາມາດ ກ້າເວົ້າ ກ້າຄິດ ກ້າສະເໜີ ຜູ້ເພິ່ນຍັງບໍ່ກ້າກໍຂໍເປັນກຳລັງໃຈໃຫ້ເນາະ ໃຫ້ທ່ານຕ້ອງສຶກສາ ແລະ ຮຽນຮູ້ ນຳຄຳເວົ້າ ຫຼື ນຳຄວາມຄິດດີໆຂອງຫຼາຍຄົນເວົ້າໄປຕໍ່ຍອດ ໄປຄິດ ແລະ ໄປພິຈາລະນາເບິ່ງກັບສິ່ງທີ່ມັນເກີດຂຶ້ນໃນປັດຈຸບັນນີ້ເປັນຈິງບໍ່. ເພາະສະນັ້ນ ທຸກຄົນກໍຕ້ອງລວບລວມ ແລະ ຄວາມກ້າ ລວບລວມຄວາມເສຍສະຫຼະ ກ້າເວົ້າ ກ້າຄິດ ກ້າສະແດງອອກ. ນັ້ນຄືຄົນລາວຍຸກໃໝ່ ຍຸກທີ່ພັດທະນາແລ້ວ ເຂົາເອີ້ນວ່າ ເພື່ອເຮົາຈະນຳພາປະເທດຊາດເຮົາໄປສູ່ຄວາມພັດທະນາຢ່າງ ຢັ້ງຢືນ ຢ່າງແທ້ຈິງ ເພິ່ນເອີ້ນວ່າ. ອັນນີ້ຄືຄວາມຄິດຄວາມເຫັນຂອງຂ້າພະເຈົ້າ ກັບທ່ານຜູ້ຊ່ອຍເພິ່ນເນາະ ທີ່ຈະມາເວົ້າສູ່ສະເໜີຕໍ່ພີ່ສ່ວນນ້ອງເຮົາໄດ້ຟັງກັນ. ເພາະສະນັ້ນ ພີ່ນ້ອງບ້ານເຮົາຫຼາຍຄົນທີ່ຟັງຢູ່ ຢາກມີຄວາມຄິດຄວາມເຫັນ ຫຼືວ່າຢາກສະເໜີຄວາມຄິດຄວາມເຫັນກັບລາຍການຂອງຊາວໜຸ່ມລາວເຮົາ ກໍຕິດຕໍ່ໄປທາງຫຼັງບ້ານ ຄືເພິ່ນວ່ານັ້ນລະ. ຢາກໃຫ້ຫຼາຍໆຄົນມາສະແດງຄວາມຄິດຄວາມເຫັນ ໂດຍສະເພາະຄົນຍຸກໃໝ່ຂອງເຮົາທີ່ມີການສຶກສາສູງແລ້ວ ຈົບການສຶກສາມາແລ້ວ. ເພາະສະນັ້ນ ເຮົາຕ້ອງໃຊ້ການສຶກສາ ຫຼືວ່າໃຊ້ຄວາມຮູ້ທີ່ເຮົາມີຢູ່ນີ້ລະ ມາໃຫ້ມັນເກີດປະໂຫຍດຕໍ່ສ່ວນລວມໃຫ້ມັນຫຼາຍທີ່ສຸດເທົ່າທີ່ເຮົາຈະເຮັດໄດ້ນັ້ນລະ ພີ່ນ້ອງເອີຍ. ຂ້າພະເຈົ້າກໍບໍ່ໄດ້ຈົບສູງ ບໍ່ໄດ້ມີຄວາມຮູ້ຫຍັງ ແຕ່ວ່າໃນຖານະວ່າເຮົາກໍຄົນທີ່ຢູ່ໃນປະສົບການຕົງນີ້ ເຫັນຢູ່ກັບຕາ ກໍຕ້ອງເອົາມາເວົ້າ. ນີ້ຄືຄວາມຈິງທີ່ຊາວໜຸ່ມລາວເຮົາມາເວົ້າສູ່ພີ່ສູ່ນ້ອງເຮົາໄດ້ຟັງກັນ. ຫວັງວ່າຜົນຂອງຄວາມເວົ້າຂອງພວກເຮົາທຸກໆຄົນກໍຄືຈະເກີດປະໂຫຍດຕໍ່ສ່ວນລວມບໍ່ໜ້ອຍກໍຫຼາຍ. ເພາະສະນັ້ນ ກໍຂໍໃຫ້ທຸກທ່ານທີ່ຟັງແລ້ວກໍໄດ້ຄວາມຮູ້ ໄດ້ອະຄະຕິດີໆ ເພື່ອໄປຮັກ ແລະ ຫວງແຫນພື້ນແຜ່ນດິນເກີດຂອງເຮົາໃຫ້ມັນຫຼາຍຂຶ້ນກວ່າເກົ່າເດີ ພີ່ນ້ອງເດີ. ສະບາຍດີທຸກຄົນເດີ. ເຈົ້າ ຮູ້ວ່າ ເຈົ້າ ຮູ້ວ່າຜູ້ໃດຍັງຢູ່ບໍ່ໃນສາຍຂອງເຮົາເນາະ? ເຈົ້າ ເຈົ້າ ຂ້າພະເຈົ້າ ທ່ານເຈັດຕອຍເນາະ ກໍຍັງຢູ່ຮ່ວມກັບລາຍການຂອງທ່ານແສງແກ້ວ ກໍມື້ນີ້ເປັນ ເຈົ້າ ມື້ພິເສດຂອງພວກເຮົາ ເປັນວັນອາທິດທີ່ຈະມາຊີ້ແຈງ ມາສະແດງຄວາມຄິດຄວາມເຫັນໃຫ້ພໍ່ແມ່ພີ່ນ້ອງປະຊາຊົນຄົນລາວເຮົາແຫຼະ ໄດ້ຮູ້ແຈ້ງຕາສະຫວ່າງນຳກັນເນາະ. ແຕ່ວ່າມື້ນີ້ ຂ້າພະເຈົ້າກໍຈະຕໍ່ເລື່ອງໃນການຍຶດເອົາດິນດອນຕອນຫຍ້າຂອງພໍ່ແມ່ພີ່ນ້ອງປະຊາຊົນເຮົານີ້ ແລະ ກໍກັບເລື່ອງການວ່າພັກລັດຖະບານນີ້ຫ້າມບໍ່ໃຫ້ປະຊາຊົນເຮົານີ້ເຮັດບັດປະຊາຊົນໃນຕອນນີ້ເນາະ. ແລະ ຂ້າພະເຈົ້າຈະຂໍສະແດງກ່ອນ ແລະ ກໍຈະໃຫ້ທ່ານແສງແກ້ວເປັນຜູ້ວິເຄາະຕາມຫຼັງເນາະ. ເຫັນວ່າພັກລັດເຮັດນີ້ບໍ່ມີຄວາມເປັນທຳກັບປະເທດຊາດບ້ານເມືອງເຮົາ. ຄລິບພວກທ່ານໄດ້ເປີດໄມ ກໍຂໍໃຫ້ປິດໄມແດ່ເດີ ພໍ່ແມ່ພີ່ນ້ອງເນາະ ເພື່ອເປັນການບໍ່ລົບກວນລາຍການທີວີເຮົາເນາະ. ແລ້ວກໍຂ້າພະເຈົ້າເຫັນວ່າພັກ ແລະ ລັດຖະບານເຮັດນີ້ບໍ່ຖືກບໍ່ຕ້ອງ ຢາກໄດ້ດິນດອນຕອນຫຍ້ານີ້ ຄືຄົນທີ່ຢູ່ແຂວງອຸດົມໄຊ ຈິງໆ ມັນກໍບໍ່ແມ່ນດິນເຮົາດອກ ແລ້ວກໍບໍ່ແມ່ນແຂວງທີ່ເຮົາຢູ່ ບໍ່ແມ່ນບ້ານເຮົາຢູ່ດອກ ແຕ່ເຮົາເປັນຄົນລາວຄືກັນ ເປັນມະນຸດຄືກັນ ເຮົາຄວນຈະເຫັນອົກເຫັນໃຈຊຶ່ງກັນແລະກັນ. ໃນເມື່ອຄົນໜຶ່ງຕົກລະກຳລຳບາກ ຕົກທຸກข์ໄດ້ຍາກ ຄິດເຫັນຫົວອົກເຂົາກໍຄືກັນກັບເຮົາ. ຖ້າວ່າເຮົາ ຫຼືວ່າພັກ ແລະ ລັດຖະບານເປັນດິນຂອງເຮົາແລ້ວ ຖືກໝູ່ມາຍຶດເອົາໄປຈັ່ງຊີ້ ແລະ ບໍ່ມີຜູ້ໃດມາຕໍ່ສູ້ເພື່ອເຮົາ ບໍ່ມີຜູ້ໃດອອກມາເວົ້າເພື່ອເຮົາ ແລ້ວເຮົາຊິເຮັດຈັ່ງໃດບາດນີ້? ເຮົາກໍກົ້ມໃຫ້ເຂົາເອົາດິນດອນຕອນຫຍ້າຂອງເຮົາໄປ ບ່ອນເຮົາເຄີຍລ້ຽງຊີບ ເຄີຍລ້ຽງລູກລ້ຽງຫຼານເຮົາເກີດມາຈົນໃຫຍ່ ຈົນໄດ້ເຂົ້າໂຮງຮ່ຳໂຮງຮຽນ ກໍ ຍ້ອນດິນຕອນນີ້ ແຕ່ໃນເມື່ອມື້ໜຶ່ງພັກ ແລະ ລັດຢາກໄດ້ ຫຼືວ່າເຈົ້າແຂວງເຈົ້າເມືອງຢາກໄດ້ ຕ້ອງການ ເຂົາໄປໃສ່ຮ້າຍປ້າຍສີວ່າເຂົາບໍ່ມີໃບຕາດົງຕາດິນ ວ່າເຂົາເປັນດິນບໍ່ຖືກຕ້ອງຕາມກົດໝາຍ ກໍຫາທີ່ຈະຍຶດເອົາ. ອັນນີ້ຖ້າວ່າມື້ນີ້ອາດຈະຍຶດເອົາດິນຂອງແມ່ໃຫຍ່ນີ້ໃນແຂວງອຸດົມໄຊ ແຕ່ມື້ໜ້າອາດຈະຍຶດເອົາດິນຂອງພວກທ່ານຢູ່ໃນແຂວງສາລະວັນ ຫຼືວ່າແຂວງເຊກອງ ຫຼືວ່າແຂວງອັດຕະປື ຈຳປາສັກ ອີ່ຫຍັງກໍຕາມແຕ່ຕ່າງໆເນາະ ທົ່ວປະເທດລາວ ມັນກໍຈະມາຮອດດິນຂອງພວກທ່ານ. ເພາະວ່າຕາມຂ້າພະເຈົ້າຕິດຕາມຂ່າວ ຫຼືວ່າຕາມທີ່ຂ້າພະເຈົ້າໄດ້ເຫັນມາໃນຫູໃນຕານະ ບໍ່ພາດຈັກແຂວງເນາະ ແຂວງສະຫວັນນະເຂດ ແຂວງສາລະວັນ ເຊກອງ ອັດຕະປື ຈຳປາສັກ ອຸດົມໄຊ ແຂວງຫຼວງພະບາງ ແຂວງນະຄອນຫຼວງວຽງຈັນ ແຂວງວຽງຈັນ ໂດນເບິດ ຖືກພັກລັດຖະບານໄປຍຶດເອົາດິນຕອນຫຍ້າທຸກແຂວງທຸກເມືອງ ແຕ່ປະຊາຊົນບໍ່ໄດ້ຮັບຄວາມເປັນທຳ ແລະກໍບໍ່ໄດ້ຮັບຄ່າຊົດເຊີຍຫຍັງທັງສິ້ນ. ບາງຄົນກໍຜ່ານມາ 2 ປີ 3 ປີ ກໍຍັງບໍ່ໄດ້ຄ່າຊົດເຊີຍ, ບາງຄົນກໍໄດ້ຄ່າຊົດເຊີຍກໍບໍ່ເໝາະສົມຕາມທ້ອງຕະຫຼາດ. ທ້ອງຕະຫຼາດໃຫ້ເຈົ້າ ສົມມຸດວ່າໃນທີ່ດິນທີ່ເຈົ້າມີຢູ່ນີ້ ທ້ອງຕະຫຼາດໃຫ້ເຈົ້າ 50 ລ້ານຈັ່ງຊີ້ ແຕ່ພັກລັດຖະບານໃຫ້ເຈົ້າພຽງແຕ່ 10 ລ້ານ. ແຕ່ຖ້າວ່າທີ່ດິນຂອງເຈົ້າກຳນົດມັນຫຼາຍນີ້ ຂອງເຈົ້າອາດຈະມີຢູ່ປະມານ 200 ລ້ານ ແຕ່ວ່າພັກລັດໃຫ້ເຈົ້າພຽງແຕ່ 50 ລ້ານຈັ່ງຊີ້. ອັນນີ້ຄືມັນເກີດຄວາມບໍ່ເໝາະສົມ ແລະ ຄວາມບໍ່ໂປ່ງໃສ ແລະ ກໍເປັນຄວາມບໍ່ຍຸຕິທຳແກ່ປະຊາຊົນຄົນລາວເຮົາ. ເພາະສະນັ້ນ ພວກເຮົາເຮັດຈັ່ງໃດວ່າຈະໃຫ້ປະເທດຊາດບ້ານເມືອງເຮົານີ້ ໃຫ້ມີການປ່ຽນແປງ ໃນມາເປັນລະບອບຫຼາຍພັກການເມືອງ ເພື່ອທີ່ຈະໄດ້ມີຄວາມເປັນທຳ ເພື່ອຈະໄດ້ຮັບຄວາມເປັນທຳເໝືອນປະເທດອື່ນເຂົາທົ່ວໂລກ. ໃຫ້ເຮົາສຶກສາເບິ່ງໃນ Google ຫຼືວ່າໃນ YouTube ວ່າປະເທດຊາດບ້ານເມືອງອື່ນເຂົາ ເຂົາບໍລິຫານກັນແບບໃດ ເຂົາດູແລກັນແບບໃດ ເຂົາປົກປ້ອງກັນແບບໃດ ເຂົາໃຫ້ການຢູ່ດີກິນດີຂອງພໍ່ແມ່ພີ່ນ້ອງປະຊາຊົນເຂົາຈັ່ງໃດ. ພວກເຮົາບໍ່ຈຳເປັນຕ້ອງບອກວ່າເຮົາຈະຕ້ອງຮຽນສູງ ຈົບປະລິນຍາໂທ ຈົບປະລິນຍາຕີ ບໍ່ຈຳເປັນດອກພໍ່ແມ່ພີ່ນ້ອງ. ຄວາມຮູ້ຂອງເຮົາມັນບໍ່ໄດ້ຂຶ້ນທີ່ການສຶກສາ ມັນຢູ່ທີ່ການສະແຫວງຫາຂອງເຮົາ ວ່າເຮົາຢາກຮູ້ເລື່ອງຫຍັງ ແລະ ເຮົາສະແຫວງຫາເລື່ອງຫຍັງ ເລື່ອງນັ້ນ. ເພາະວ່າໃນສະໄໝນີ້ ພວກທ່ານບໍ່ຕ້ອງຈຳເປັນໄປຮຽນຮອດອາເມລິກາ ບໍ່ຕ້ອງຈຳເປັນໄປຮຽນຮອດເຢຍລະມັນຫຍັງກໍຕາມແຕ່ ພວກທ່ານສາມາດມີຄວາມຮູ້ໄດ້ ໃນເມື່ອເທັກໂນໂລຢີມັນເຂົ້າມາເຖິງ Google YouTube ມີໃຫ້ເຮົາອ່ານເບິ່ງ. ຄືຂ້າພະເຈົ້າວ່າ ພວກທ່ານບໍ່ສາມາດຈະເບິ່ງສົດໄດ້ທາງ YouTube ມັນເປືອງເງິນບ້ານເຮົາ. ພວກທ່ານກໍໂຫຼດມາເປັນຄລິບເປັນຄລິບ ຢາກເບິ່ງຄລິບໃດກໍໂຫຼດມາ ໂຫຼດມາ ເງິນ 10,000 ເບິ່ງໄດ້ເປັນ 100 ຄລິບ. ຫຼັງຈາກນັ້ນເຮົາໂຫຼດມາຄົບແລ້ວ ເຮົາກໍຄ່ອຍໄປເບິ່ງຍ້ອນຫຼັງ ແລະ ຄ່ອຍໄປຟັງຍ້ອນຫຼັງວ່າ ໂອ້ ໃນລະບົບການບໍລິຫານປະເທດເຮົານີ້ ຖ້າວ່າພວກທ່ານຂຽນເປັນພາສາລາວນີ້ ພວກທ່ານຈະບໍ່ເຫັນຂໍ້ມູນ ແລະ ຈະບໍ່ຮູ້ຂໍ້ມູນ. ພວກທ່ານຂຽນເປັນພາສາໄທ ຫຼືວ່າພາສາອັງກິດ ທີ່ໂລກເສລີເຂົາໄດ້ເອົາຂໍ້ມູນໄວ້ໃນ Google ຫຼືວ່າໄວ້ໃນ YouTube ໃຫ້ເຮົາສຶກສາຫາ. ເພາະສະນັ້ນ ພວກທ່ານຄວນຈະຊ່ອຍກັນເຮັດ ຄວນຈະຊ່ອຍກັນສຶກສາ ກ່ອນມັນຈະສາຍເກີນໄປ ກ່ອນປະເທດຊາດບ້ານເມືອງເຮົາຈະຖືກພວກຕ່າງຊາດເຂົ້າມາຊື້ ດ້ວຍອຳນາດຂອງພັກ ແລະ ລັດຖະບານ ມອບສິດອຳນາດໃຫ້ກັບຕ່າງຊາດຫຼາຍກວ່າປະຊາຊົນຄົນລາວ. ເຖິງເຮົາຈະເປັນພົນລະເມືອງໜ້ອຍ ແຕ່ວ່າຕ່າງຊາດບໍ່ສາມາດ ຫຼືວ່າບໍ່ມີສິດທິທີ່ຈະເຂົ້າມາຮຸກຮານ ຫຼືວ່າບໍ່ສາມາດຈະເຂົ້າມາແຊກແຊງກິດຈະການພາຍໃນປະເທດເຮົາໄດ້ ເພາະວ່າມັນເປັນກົດໝາຍລະຫວ່າງປະເທດ ຫຼືວ່າກົດໝາຍຂອງສາກົນ ຫຼືວ່າສະຫະປະຊາຊາດເຂົາວາງໄວ້ແລ້ວວ່າ ປະເທດໃຫຍ່ຫ້າມໄປຮຸກຮານປະເທດນ້ອຍ ຖ້າວ່າປະເທດນ້ອຍເຂົາບໍ່ໃຫ້ຄວາມຮ່ວມມື. ແຕ່ວ່າຖ້າເຮົາເປັນປະຊາຊົນ ບໍ່ລຸກຂຶ້ນມາປາກມາເວົ້າ ບໍ່ລຸກຂຶ້ນມາຄັດຄ້ານ ບໍ່ລຸກຂຶ້ນມາຕໍ່ຕ້ານ ປ່ອຍໃຫ້ພັກ ແລະ ລັດຖະບານເຮັດຕາມອຳເພີໃຈ ແລະ ສາກົນ ແລະ ສະຫະປະຊາຊາດເຂົາກໍເຫັນວ່າປະເທດຊາດບ້ານເມືອງເຮົານີ້ງຽບສະຫງົບ ເຫັນວ່າຄົນລາວເຮົານີ້ເຫັນດີນຳກັບພັກ ແລະ ລັດຖະບານທີ່ຈະໃຫ້ຊາວຕ່າງຊາດນີ້ເຂົ້າມາຍາດແຍ່ງເອົາດິນດອນຕອນຫຍ້າຂອງພວກເຮົາ. ເພາະສະນັ້ນ ພວກເຮົາຈຳເປັນຈະຕ້ອງອອກມາເວົ້າ ເພື່ອທີ່ຈະໃຫ້ຊາວໂລກໄດ້ເຫັນ ໃຫ້ຊາວໂລກໄດ້ຮູ້ວ່າພວກເຮົາບໍ່ເຫັນດີນຳໃນລະບົບການປົກຄອງຂອງພັກ ແລະ ລັດຖະບານທີ່ເຮັດຢູ່ທຸກມື້ນີ້. ເພາະສະນັ້ນ ຄັນພວກເຮົາບໍ່ເຂັ້ມແຂງ ພວກເຮົາບໍ່ຊ່ອຍກັນຈັບມືຖືແຂນ ແລະ ພວກເຮົາໄປເຊື່ອແຕ່ພັກ ແລະ ລັດ ພະຍາຍາມໄປຕົວະ ພວກທ່ານບໍ່ຕ້ອງໄປຟັງຄຳພັກ ແລະ ລັດເວົ້າດອກ ພວກທ່ານເບິ່ງການປະຕິບັດຂອງພັກ ແລະ ລັດ. ພັກ ແລະ ລັດເວົ້າຢ່າງເຮັດຢ່າງ ແລະ ມີຢ່າງແນ່ໆ ທີ່ວ່າພັກ ແລະ ລັດຖະບານແກ້ໄຂບັນຫາໃນປະເທດຊາດບ້ານເມືອງໄດ້ ນອກຈາກຂາຍຊາດກິນ ບໍ່ແຮ່ ບໍ່ຄຳ ບໍ່ເກືອ ກໍຂາຍກິນຈົນເບິດ ພູຜາປ່າໄມ້ກໍຂາຍກິນຈົນເບິດ. ຫຼັງຈາກບໍ່ມີບ່ອນຂາຍແລ້ວ ກໍມາຍຶດເອົາດິນດອນຕອນຫຍ້າພໍ່ແມ່ພີ່ນ້ອງປະຊາຊົນໄປຂາຍກິນ ພໍໄດ້ຢູ່ໄປວັນໆ. ມື້ໃດມື້ໜຶ່ງມັນບໍ່ມີແນວຂາຍແລ້ວ ມັນກໍຫອບລູກຫອບເຕົ້າມັນໜີໄປຢູ່ຕ່າງປະເທດ. ແຕ່ພວກທ່ານກໍຈົມຢູ່ກັບຄວາມທຸກ ກໍໃຫ້ພວກຕ່າງຊາດເຂົ້າມາກົດຂີ່ຂົ່ມເຫງ ກໍເປັນຄົນແບບວ່າຊົນກຸ່ມນ້ອຍຢູ່ໃນປະເທດຂອງຕົວເອງ. ຄືພວກຫຼາຍໆຄົນເວົ້າວ່າ ໂອ້ ຫວຽດນາມ ຫຼືວ່າຈີນ ມັນຊິເອົາປະເທດລາວເຮົາໄປໄດ້ຈັ່ງໃດ? ມັນບໍ່ສາມາດຈະຂຸດດິນເຮົາໄປໄດ້. ເຂົາ ການຍຶດດິນແດນຂອງຄົນແຕ່ລະປະເທດນະ ເຂົາບໍ່ໄດ້ໝາຍວ່າຈະຂຸດເອົາດິນຂອງພວກທ່ານກັບໄປປະເທດເຂົາດອກ. ແຕ່ເຂົາຈະສົ່ງຄົນຂອງເຂົານັ້ນແຫຼະ ເຂົ້າມາຄອບຄອງ ຫຼືວ່າເຂົ້າມາຄວບຄຸມພວກທ່ານ ບໍ່ວ່າຈະເປັນການທະຫານ ເສດຖະກິດ ການເມືອງ ທຸກພາກສ່ວນ. ເຂົາຈະສົ່ງຄົນຂອງເຂົາເຂົ້າມາຄວບຄຸມທັງໝົດ ແລ້ວສຸດທ້າຍພວກທ່ານກໍບໍ່ມີສິດທິໃນການຈະປາກຈະເວົ້າຫຍັງ. ຖ້າເຂົາສັ່ງໃຫ້ເຮັດຫຍັງ ພວກທ່ານກໍຈະເຮັດຕາມທີ່ເຂົາສັ່ງ. ເພາະນັ້ນພວກທ່ານກໍຈະເປັນຂີ້ຂ້າເຂົາໄປຕະຫຼອດຊີວິດ. ພວກທ່ານບໍ່ນຶກເຖິງວ່າລູກຫຼານໃນອະນາຄົດຂອງພວກທ່ານກຳລັງທີ່ຈະເຕີບໂຕ, ກຳລັງທີ່ຈະເປັນກຳລັງທ່າແຮງຂອງຊາດທີ່ຈະພັດທະນາປະເທດຊາດບ້ານເມືອງເຮົາ ແລ້ວສຸດທ້າຍແລ້ວເຕີບໂຕມາ ອອກມາເປັນຂີ້ຂ້າຂອງຊາດອື່ນ, ບໍ່ວ່າເປັນຂີ້ຂ້າຫວຽດນາມ, ຂີ້ຂ້າຈີນກໍດີ. ຄືທຸກມື້ນີ້ເຮົາກໍເຫັນຊັດເຈນ, ເຮົາບໍ່ຕ້ອງໄປປຽບທຽບວ່າໃນອະນາຄົດ, ຢ່າງເຊັ່ນຫວຽດຈີນມັນເຂົ້າມາລົງທຶນ, ມັນກໍຈ້າງແຕ່ຄົນຫວຽດຄົນຈີນ. ຖາມວ່າມັນຈ້າງບໍ່ຄົນລາວເຮົາ? ມັນກໍບໍ່ຈ້າງ. ມັນກໍບອກວ່າຄົນລາວນີ້ເປັນຄົນຂີ້ຄ້ານ, ບໍ່ມີຝີມືທາງດ້ານແຮງງານ, ບໍ່ມີຄວາມຄິດ. ເພາະສະນັ້ນ ຂ້ອຍຈຳເປັນຕ້ອງຈ້າງຫວຽດຈ້າງຈີນ, ເພາະວ່າຄົນຂອງຂ້ອຍນີ້ເປັນຄົນດຸ, ຄົນຂະຫຍັນ, ເປັນຄົນທີ່ມີຝີມືທາງດ້ານແຮງງານໃນການເຮັດ. ເງິນເດືອນກໍແຕກຕ່າງກັນ, ມັນໃຫ້ລາວລ້ານໜຶ່ງ, ມັນໃຫ້ຈີນ 3 ລ້ານ, ມັນໃຫ້ລາວລ້ານຫ້າ, ມັນໃຫ້ຫວຽດນາມ 2 ລ້ານ. ອັນນີ້ຄືສິ່ງທີ່ເຂົາພະຍາຍາມກົດຂີ່ເຈົ້າຢູ່ແລ້ວ. ເຈົ້າກໍເຫັນເລື່ອງ ສຸດທ້າຍເຈົ້າຢູ່ບໍ່ໄດ້, ເຂົາບໍ່ຈ້າງວຽກຈ້າງງານເຈົ້າ, ເຈົ້າກໍແຕກໂຕນໂຍນໜີມາປະເທດໄທ. ແລະ ບັດນີ້ເຮົາຈະມາປຽບທຽບວ່າ ຄັນວ່າຄືຫວຽດແລະຈີນເວົ້າວ່າ ຄົນລາວເຮົາບໍ່ມີຝີມືທາງດ້ານແຮງງານ ແລະ 8-9 ແສນຄົນໃນປະເທດໄທນີ້ ເປັນຫຍັງໄທເຂົາຄືຮັບໃຫ້ເຮັດງານ ແລະ ເປັນຫຍັງໄທເຂົາຄືຈ້າງຄ່າແຮງທີ່ສູງ? ແຕ່ລະຄົນມາເຮັດງານໃນປະເທດໄທ ຂ້າພະເຈົ້າເຊື່ອວ່າແຕ່ລະຄົນໄດ້ບໍ່ຕ່ຳກວ່າເດືອນລະ 10,000 ບາດຕໍ່ຫົວຄົນຕໍ່ເດືອນ ແລະ ປີໜຶ່ງມີ 12 ເດືອນ ພວກທ່ານໄດ້ປີລະ 120,000 ບາດຕໍ່ປີ. ປຽບທຽບເປັນເງິນລາວເຮົາ ການເງິນລາວປະມານ 30 ລ້ານບາດຕໍ່ປີ. ແລະ ເປັນຫຍັງໄທເຂົາຄືຈ້າງ? ເປັນຫຍັງໄທເຂົາຄືບອກວ່າ ໂອ້ ລາວເປັນ ບໍ່ມີຝີມືທາງດ້ານແຮງງານ? ເຂົາຄືບໍ່ເຫັນປຽບທຽບ? ເຂົາມີແຕ່ວ່າຈ້າງເຈົ້າເຮັດ ໃຫ້ເຈົ້າເຮັດ ເຂົາໃຫ້ໂອກາດເຈົ້າ. ຜູ້ໃດມາໃໝ່ບໍ່ເປັນ ເຂົາກໍຝຶກ ເຂົາກໍສອນ ເຂົາກໍໃຫ້ກຳນົດຂອງເຮົາ 3 ເດືອນເນາະ. ຖ້າວ່າ 3 ເດືອນຜ່ານງານແລ້ວ ເຂົາກໍຂຶ້ນເງິນເດືອນໃຫ້ເຮົາ. ອັນນີ້ຄືໄທເຂົາກໍສົ່ງເສີມເຮົາ. ເຂົາກໍບໍ່ເຫັນວ່າເຂົາຊິມາເວົ້າວ່າເຮົາຈັ່ງຊັ້ນຈັ່ງຊີ້. ນີ້ຄືປະເທດເສລີທີ່ມີປະຊາທິປະໄຕ ທີ່ເຂົາໃຫ້ສິດທິມະນຸດທຸກຄົນຢູ່ໃນໂລກນີ້ ແຕ່ທຸກຄົນຈະຕ້ອງໄດ້ຮັບຄວາມຊ່ວຍເຫຼືອທຸກໆຄົນ ບໍ່ຄືປະເທດລາວ ແລະ ປະເທດຫວຽດນາມ. ແລະ ສຸດທ້າຍບັດນີ້ ຈະເຮັດຈັ່ງໃດບັດນີ້? ຂ້າພະເຈົ້າຈະມາເວົ້າເລື່ອງ ມັນບໍ່ໃຫ້ພໍ່ແມ່ພີ່ນ້ອງປະຊາຊົນເຮັດບັດ ເຮັດບັດປະຊາຊົນ. ຄົນໄທ ຄົນລາວສ່ວນໜຶ່ງທີ່ກັບໄປຈາກປະເທດໄທ ທີ່ວ່າບໍ່ມີບັດມີເບີເນາະ ຢາກກັບໄປເຮັດບັດ ກັບໄປແລ້ວພັກລັດຖະບານກໍບໍ່ອະນຸຍາດໃຫ້ເຮັດບັດປະຊາຊົນໃນຕອນນີ້. ອີກເດືອນສອງເດືອນເພິ່ນວ່ານະ ຕາມຂ້າພະເຈົ້າໄດ້ຍິນຂ່າວລາຍງານມາວ່າ ອີກເດືອນສອງເດືອນເພິ່ນຈະຊິເປີດໂອກາດໃຫ້. ແຕ່ວ່າເຮົາບໍ່ຮູ້ຂໍ້ມູນ ແລະ ສາເຫດວ່າເປັນຍ້ອນຫຍັງເພິ່ນຈັ່ງບໍ່ໃຫ້ເຮັດບັດ ແລະ ເປັນຫຍັງເພິ່ນຄືວ່າບໍ່ອອກມາຊີ້ແຈງພໍ່ແມ່ພີ່ນ້ອງປະຊາຊົນວ່າ ສາເຫດມັນເກີດຂຶ້ນຈາກໂຕນີ້ໂຕນີ້ ມັນເປັນເພາະນີ້ນີ້ ຂ້ອຍຈັ່ງບໍ່ໃຫ້ເຮັດ. ແລະ ນີ້ພວກເຮົາບໍ່ໄດ້ຂ່າວ ບໍ່ໄດ້ຂ່າວ ສຸດທ້າຍຢູ່ດີໆອອກກົດລະບຽບມາວ່າບໍ່ໃຫ້ພໍ່ແມ່ພີ່ນ້ອງປະຊາຊົນເຮັດບັດປະຊາຊົນ. ບັດນີ້ຄົນທີ່ຢູ່ໃນປະເທດທຸກຍາກທຸກມື້ນີ້ ຄືບາງຄົນກໍຖືກຍຶດເອົາດິນດອນຕອນຫຍ້າ, ບາງຄົນກໍຫວຽດນາມ ຫຼືວ່າຈີນໄລ່ອອກຈາກການເຮັດການກໍ່ສ້າງ, ເຮັດເຂື່ອນໄຟຟ້າ, ເຮັດຫົນທາງລົດໄຟຄວາມໄວສູງຫຍັງຕ່າງໆ ເຂົາບໍ່ເອົາ. ຄົນລາວເດືອດຮ້ອນ ບໍ່ມີບ່ອນທຳມາຫາກິນ, ບໍ່ມີບ່ອນຢູ່, ບໍ່ມີວຽກເຮັດງານທຳ, ຢາກມາປະເທດໄທ, ຢາກມາຫາເງິນ. ແລະ ພັກລັດຖະບານເນຍ ບໍ່ອອກບັດປະຊາຊົນໃຫ້, ບໍ່ຍອມເຮັດບັດໃຫ້. ແລະ ຜ່ານໄປອີກສອງສາມເດືອນນີ້ ຖ້າຖາມວ່າສອງສາມເດືອນນີ້ ປະຊາຊົນຄົນໃນປະເທດຊາດນີ້ນະ ເຂົາບໍ່ກິນ ເຂົາບໍ່ຈ່າຍບໍ? ເຂົາບໍ່ເສຍບໍ່ຄ່ານ້ຳຄ່າໄຟ? ເຂົາບໍ່ຊື້ບໍ່ເຂົ້າປາອາຫານປາແດກໝາກພິກແປ້ງນົວນີ້ນະ? ເຂົາບໍ່ໄດ້ເສຍບໍ່ຄ່າພາສີ? ກວ່າຈະຮອດພວກທ່ານໄປເປີດໂອກາດໃຫ້ເຂົາເຮັດບັດ, ກວ່າຈະເຮັດບັດໄດ້, ກວ່າຈະຫາງານໄດ້, ມັນກໍໃຊ້ເວລາໄປອີກ 5-6 ເດືອນ. ແລ້ວເຂົາບໍ່ກິນບໍ່ຈ່າຍບໍ? ຢາກຖາມພັກລັດຖະບານວ່າ ພວກເພິ່ນເອົາສະໝອງສ່ວນໃດມາຄິດ? ຄັນວ່າເປັນພັກລັດຖະບານຊິໄປໂງ່ປານນີ້ນະ, ຄວາມຄິດແບບວ່າໄກໆຊີ້ນະ, ຄວາມຄິດແບບຈັ່ງຊີ້ນະ, ຂ້າພະເຈົ້າວ່າບໍ່ຈຳເປັນຕ້ອງເປັນພັກລັດຖະບານກໍໄດ້. ເອົາລູກຫຼານຂອງພໍ່ແມ່ພີ່ນ້ອງປະຊາຊົນເຮົານີ້ຂຶ້ນມາເປັນຜູ້ບໍລິຫານປະເທດຊາດບ້ານເມືອງ, ຄົນທີ່ເຂົາຢາກຈະບໍລິຫານຢ່າງແທ້ຈິງ, ຄົນທີ່ເຂົາມີຄວາມສະຫຼາດ, ຄົນທີ່ເຂົາຢາກຈະເຮັດເພື່ອບ້ານເພື່ອເມືອງຢ່າງແທ້ຈິງ. ບໍ່ຈຳເປັນຕ້ອງໄປຈ້າງເງິນເດືອນເຂົາເດືອນໜຶ່ງອະຫຼາຍລ້ານກີບດອກ. ໃຫ້ເຂົາເດືອນໜຶ່ງເດືອນລະ 5 ລ້ານກີບນີ້ ເຂົາກໍເຮັດຫົວໝຸ່ນຕົ້ນສຸກແລ້ວ ຄົນລາວເຮົາ ພໍ່ແມ່ພີ່ນ້ອງປະຊາຊົນລາວເຮົາ. ໄປຈ້າງພັກແລະລັດນີ້ເດືອນໜຶ່ງ ຂ້າພະເຈົ້າເຊື່ອວ່າແຕ່ລະຄົນມີລາຍໄດ້ຫຼາຍຮ້ອຍລ້ານກີບ, ແຕ່ວ່າຄຸນນະພາບ ປະສິດທິພາບຂອງພັກລັດບໍ່ມີຫຍັງດີຂຶ້ນເລີຍ. ແກ້ໄຂບັນຫາຫຍັງແດ່ໄດ້ແຕ່ລະມື້ນີ້? ອອກມາເວົ້າ ອອກມາຕົວະວ່າຈະແກ້ໄຂນັ້ນແກ້ໄຂນີ້ ແກ້ໄຂເລື່ອງຖະໜົນຫົນທາງກໍບໍ່ໄດ້, ຜ່ານມາກໍຫຼາຍປີ. ແກ້ໄຂເລື່ອງຄວາມທຸກຍາກກໍບໍ່ໄດ້, ແກ້ໄຂເລື່ອງການສໍ້ລາດບັງຫຼວງກໍບໍ່ໄດ້. ທຸກສິ່ງຢ່າງພັກລັດຖະບານບໍ່ສາມາດຈະແກ້ໄດ້, ເພາະວ່າຈະບໍ່ມີເງິນໃນຄັງ, ຈະບໍ່ມີເງິນກອງກາງ. ເໝືອນຄອບຄົວເຮົາ, ຖ້າຄອບຄົວເຮົາທຸກເດ້, ເຮົາຢາກຈະໄປລົງທຶນ, ເຮົາຢາກໄປທຳການຄ້າ, ເຮົາຢາກໄປທຳທຸລະກິດ, ເຮົາຊິເອົາເງິນໃສໄປເຮັດ? ນອກຈາກເຮົາຈະໄປຢືມທະນາຄານ ຫຼືວ່າໄປຢືມປະເທດນັ້ນປະເທດນີ້. ຖ້າວ່າເຮົາໄປຢືມທະນາຄານ ເຂົາບໍ່ໃຫ້ເຮົາແລ້ວ, ເຮົາຊິໄປລົງທຶນຫຍັງໄດ້? ອັນນີ້ກໍເຊັ່ນດຽວກັນ, ແຕ່ລະມື້ຕ້ອງລໍ ເອົາເປັນເງິນຊ່ວຍເຫຼືອຈາກສາກົນ ຈາກສະຫະລັດອາເມລິກາ ຈາກເຢຍລະມັນ ຈາກຍີ່ປຸ່ນ ຈາກຝຣັ່ງເສດ ຈາກອອສເຕຣເລຍ ແລ້ວກະເງິນຈາກສະຫະປະຊາຊາດ ເຂົາໃຫ້ຊ່ວຍເຫຼືອເລື່ອງປະເທດດ້ອຍພັດທະນາແຕ່ລະເດືອນ ເຂົາໃຫ້ເອົາມາຊ່ວຍເຫຼືອປະຊາຊົນ ແຕ່ວ່າພັກລັດຖະບານນີ້ບໍ່ມີເງິນທີ່ຈະໃຫ້ຄ່າທະຫານ ຕຳຫຼວດ ຄ່າພະນັກງານລາຊະການຫຍັງຕ່າງໆ ເຫຼືອເງິນຈຳນວນນັ້ນນະໄປຈ່າຍເງິນເດືອນໃຫ້ຄ່າທະຫານ ຕຳຫຼວດ ບາງຄົນກໍ 3 ເດືອນຈັ່ງໄດ້ ບາງຄົນກໍ 4 ເດືອນຈັ່ງໄດ້ ບາງຄົນກໍ 5-6 ເດືອນຈັ່ງໄດ້ ແຕ່ລະຄົນກໍໄດ້ບໍ່ຄືກັນ ຍັງບໍ່ລວມທັງພວກຄູອາສາ ພວກພະນັກງານຝ່າຍບັນຊີອາສາ ເຮັດງານຟຣີ 1 ປີ 2 ປີ ຈັ່ງໄດ້ເຂົ້າລັດຖະກອນ ອັນນີ້ຍັງບໍ່ລວມ ພໍ່ແມ່ພີ່ນ້ອງ. ແທນທີ່ວ່າເງິນຈຳນວນທີ່ສາກົນເຂົາຊ່ວຍເຫຼືອນັ້ນ ຈະໄດ້ເອົາມາໃຫ້ພໍ່ແມ່ພີ່ນ້ອງປະຊາຊົນຄົນທຸກຄົນຍາກ ແຕ່ວ່າພັກລັດຖະບານບໍ່ໄດ້ໃຫ້ ເອົາໄປຈ່າຍຄ່າພະນັກງານທະຫານຕຳຫຼວດ ເພາະວ່າຕົວເອງບໍ່ມີເງິນ. ຫຼັງຈາກນັ້ນກໍໄປຢືມເງິນແຕ່ລະປະເທດມາ ເພື່ອຈະໄດ້ການອະນຸມັດຈາກແຕ່ລະປະເທດໃນການຢືມເງິນ ມັນກໍໃຊ້ເວລາຫຼາຍເດືອນ ບໍ່ແມ່ນໜ້ອຍ. ເພາະສະນັ້ນ ລວມບ້ານເຮົາທຸກສິ່ງທຸກຢ່າງມັນບໍ່ສາມາດຈະບໍລິຫານປະເທດໄດ້. ທຸກມື້ນີ້ມາຢືມເງິນໃນປະເທດໄທ ເຂົາກໍຜ່ານໄປຫຼາຍເດືອນ ເຂົາກໍຍັງບໍ່ທັນໄດ້ອະນຸມັດ ຊິໄປເຮັດຂົວຂ້າມທາງພາກເໜືອຂອງລາວກັບຂອງໄທ ເຂົາບໍ່ອະນຸມັດໃຫ້ເງິນ ກໍຍັງເຮັດຫຍັງບໍ່ໄດ້ ເພາະວ່າເຈົ້າບໍ່ມີເງິນຂອງຕົນເອງ ແຕ່ເຈົ້າບໍ່ຍອມຖິ້ມຄວາມໂງ່ຂອງເຈົ້າ ເຈົ້າບໍ່ຍອມປ່ຽນແປງຄວາມຄິດຂອງເຈົ້າ ເຈົ້າຄິດວ່າເຈົ້າເກັ່ງ ເຈົ້າຄິດວ່າເຈົ້າສະຫຼາດ ເຈົ້າບໍ່ຍອມຮັບຟັງຄວາມຄິດຄວາມເຫັນຈາກຄົນອື່ນ ແລະ ຖ້າຖາມວ່າເຈົ້າເກັ່ງຜູ້ດຽວ ເຈົ້າຊິສູ້ຄົນທັງປະເທດໄດ້ບໍ່? ຄວາມຄິດຫຼາຍລ້ານຄົນ ວ່າແຕ່ລະຄົນເຂົາສາມາດບໍລິຫານໄດ້ເກັ່ງກວ່າເຈົ້າ ແຕ່ເຈົ້າບ້າອຳນາດຢູ່ຜູ້ດຽວ. ເພາະສະນັ້ນ ພວກເຮົາຈຳເປັນຈະຕ້ອງລຸກຂຶ້ນມາຕໍ່ສູ້ ຈັບມືຕິດແຂນກັນ ເພື່ອທີ່ຈະໂຄ່ນລົ້ມລະບອບຜະເດັດການ ລະບອບຄອມມູນິດ ທີ່ວ່າກົດຂີ່ຂົ່ມເຫງພໍ່ແມ່ພີ່ນ້ອງປະຊາຊົນລາວເຮົານີ້. ຖ້າມັນດີຈິງຄືມັນເວົ້ານະ ຄົນລາວພຽງແຕ່ 6.5 ລ້ານຈຸດ 5 ແສນຄົນ ຈິງໆ ຄວນຈະມີສະຫວັດດີການ ຄວນຈະມີເບ້ຍອຳນານກິນ ຄວນຈະມີເງິນຄົນແກ່ຄົນເຖົ້າກິນ ຄວນຈະໄດ້ໃຊ້ໄຟຟ້າຟຣີ ສົມສ້າງໄຟຟ້າຫຼາຍເຂື່ອນໃນປະເທດລາວ ຄວນຈະມີຖະໜົນຫົນທາງທີ່ດີ ຄວນຈະມີວຽກເຮັດງານທຳ ຄວນຈະມີການສຶກສາທີ່ດີ ທຸກຄົນຄວນຈະໄດ້ເງິນເດືອນທີ່ສູງກວ່ານີ້ ຕາມປະຊາກອນຂອງເຮົາມີພຽງແຄ່ໜ້ອຍນິດ ສູ້ປະເທດອື່ນທົ່ວໂລກນີ້ບໍ່ໄດ້. ທົ່ວໂລກນີ້ ປະເທດເຮົານີ້ຖືວ່າເປັນປະເທດໜຶ່ງທີ່ວ່າມີປະຊາກອນໜ້ອຍທີ່ສຸດກໍວ່າໄດ້ ເພາະວ່າເຮົາປຽບທຽບເບິ່ງຂະເໝນ ພະມ້າ ໄທ ຫວຽດນາມ ເນຍ ເອົາປະເທດເພື່ອນບ້ານເຮົານີ້ ເຮົາກໍໜ້ອຍກວ່າເຂົາ ປະຊາກອນຂອງເຮົາ ແຕ່ວ່າເປັນຫຍັງປະເທດພວກເຫຼົ່ານີ້ເຂົາສາມາດລ້ຽງດູປະຊາກອນຂອງເຂົາໄດ້? ເຮົາມາປຽບທຽບປະເທດໄທນີ້ກໍມີປະມານ 70 ລ້ານຄົນ ຖ້າປະເທດຫວຽດນາມນີ້ກໍ 100 ລ້ານຄົນ ຖ້າເປັນພະມ້ານີ້ກໍ 30-40 ລ້ານຄົນ ເປັນພວກຂະເໝນກໍ 10 ກວ່າລ້ານຄົນ ແຕ່ວ່າທຸກປະເທດເຂົາກໍສາມາດດູແລຄົນຂອງເຂົາໄດ້. ຂະເໝນນີ້ວ່າເປັນປະເທດທີ່ວ່າດ້ອຍການພັດທະນາຄືກັນກັບເຮົາ ແຕ່ເຂົາຫຼຸດພົ້ນຈາກເປັນປະເທດດ້ອຍພັດທະນາໄດ້ແລ້ວ ນະຕອນນີ້. ເງິນເດືອນເຂົານີ້ໄດ້ຄົນເດືອນໜຶ່ງນະ ຢ່າງໜ້ອຍຄົນລະ 1 ລ້ານ ຄົນລະ 2 ລ້ານກີບຕໍ່ຫົວຄົນຕໍ່ເດືອນ ອັນນີ້ຂັ້ນຕ່ຳຂອງເຂົາໄດ້. ພະມ້າເຂົາກໍຂະຫຍັບເງິນເດືອນຂອງເຂົາຂຶ້ນມາໄດ້ກວ່າລາວເຮົາ ແຕ່ວ່າລາວເຮົານີ້ຄົນປະຊາກອນນະພຽງແຕ່ 6 ລ້ານຈຸດ 5 ແສນຄົນ ເຮົາບໍ່ໄດ້ 10 ປະເທດ 10 ເປີເຊັນຂອງປະເທດເພື່ອນບ້ານເຮົາ ແຕ່ເຮົາດູແລກັນບໍ່ໄດ້ ດູແລກັນບໍ່ທົ່ວບໍ່ເຖິງ ທັງໆທີ່ຊັບພະຍາກອນທຳມະຊາດຂອງເຮົາກໍເຍອະແຍະມາກມາຍ ສາມາດຂາຍໄປ ມາແບ່ງໃຫ້ພໍ່ແມ່ພີ່ນ້ອງປະຊາຊົນລາວເຮົາໄດ້ໃຊ້ໄດ້ກິນນຳກັນ ຫຼືວ່າມາສ້າງສາພັດທະນາປະເທດຊາດບ້ານເມືອງ. ແຕ່ນີ້ຄືພວກເຮົາບໍ່ໄດ້ຫຍັງ ຂາຍບໍ່ແຮ່ບໍ່ທອງ ຂາຍບໍ່ເກືອ ຂາຍດິນ ຂາຍພູຜາປ່າໄມ້ ພວກເຮົາບໍ່ໄດ້ຫຍັງ ມີແຕ່ພັກລັດໄປແບ່ງປັນກັນກິນກັບນາຍທຶນ. ແຕ່ວ່າຜູ້ໃດເປັນຜູ້ຫວງແຫນເນາະ ເປັນຜູ້ຫວງແຫນຊັບພະຍາກອນທຳມະຊາດຂອງເຮົາ ກໍແມ່ນທະຫານຕຳຫຼວດຜູ້ເລັກຜູ້ນ້ອຍ ກໍແມ່ນພໍ່ແມ່ພີ່ນ້ອງປະຊາຊົນເຮົາເປັນຜູ້ປົກປ້ອງ ເປັນຜູ້ປົກປັກຮັກສາມາຫຼາຍສິບປີ ຫຼາຍເຊັ່ນຄົນ ຫຼາຍຊົ່ວຄົນ ເພື່ອທີ່ເຂົາຢາກຈະປົກປັກຮັກສາໃຫ້ຕົ້ນໄມ້ມັນໃຫຍ່ ເພື່ອໃຫ້ຊັບສົມບັດໃນຊາດຂອງເຮົານີ້ຂະຫຍັບຂະຫຍາຍກັນອອກຫຼາຍກວ່ານີ້ ແລະ ແລ້ວມື້ໜຶ່ງລູກຫຼານຂອງເຮົາເກີດໃໝ່ໃຫຍ່ລຸນມາເຕີບໂຕມາ ບໍ່ຕ້ອງລຳບາກກາກກຳ ເພາະວ່າເຮົາມີຊັບພະຍາກອນຂອງເຮົາ ເພື່ອທີ່ຈະຄ້າຂາຍ ແລ້ວມາສ້າງສາພັດທະນາປະເທດຊາດບ້ານເມືອງ. ແຕ່ວ່າບໍ່ແມ່ນ ພາກລັດໃຫ້ເຈົ້າເປັນຜູ້ດູແລ ໃຫ້ເຈົ້າເປັນຜູ້ຮັກສາ ແຕ່ວ່າພາກລັດເປັນຜູ້ຂາຍ ແລ້ວໄປແບ່ງໄປປັນກັນກິນ. ນີ້ຄືຄວາມຈິງທີ່ວ່າມັນບໍ່ຍຸຕິທຳໃນປະເທດຊາດບ້ານເມືອງເຮົາ ໃນສິ່ງທີ່ວ່າມັນເກີດຂຶ້ນ. ເອົາ ຂ້າພະເຈົ້າຈະຂໍຍື່ນໄມໃຫ້ກັບທ່ານແສງແຄນ ລອງວິເຄາະວິໄຈນຳກັນໃນເລື່ອງປະເທດຊາດບ້ານເມືອງເຮົາໃນເລື່ອງ. ເຈົ້າ ເຈົ້າ ກະຖືວ່າທ່ານກະຖືວ່າໃຫ້ຂໍ້ມູນໄດ້ລາຍລະອຽດພໍສົມຄວນ. ຂ້າພະເຈົ້າກະໃນນາມລູກຫຼານລາວຍຸກໃໝ່ເນາະ ກະຊິເພີ່ມເຕີມໃນເລື່ອງລາຍລະອຽດຕ່າງໆທີ່ທ່ານໄດ້ເວົ້າມາ ເລື່ອງຕ່າງໆທີ່ວ່າ ບໍ່ວ່າຈະເປັນເລື່ອງສິດທິມະນຸດ ຫຼືວ່າຈະເປັນເລື່ອງການພັດທະນາຂອງບ້ານເມືອງເຮົາໃນຍຸກນີ້ ຍຸກທີ່ພັດທະນາແລ້ວ ທີ່ພາກລັດເພິ່ນວ່າອອກມາແກ້ບັນຫາ ເພິ່ນແກ້ຫຍັງບໍ່ໄດ້ອີກເນາະ. ແຕ່ລະພາກລັດເຮົາກໍມີແຕ່ແກ້ໜ້າ ເຂົາເອີ້ນອອກມາແກ້ໜ້າຊື່ໆ. ພໍເຮົາເວົ້າຄວາມຈິງຈັ່ງຊີ້ ກໍອອກມາແກ້ໜ້າ ພໍຢູ່ລອດຢູ່ໄດ້ໃນອຳນາດໄປວັນໆຊື່ໆ. ຕົວະປະຊາຊົນລາວຜູ້ມັນໂງ່ຫັ້ນແຫຼະ ທີ່ໃຫ້ຫຼົງເຊື່ອ. ແຕ່ບັງເອີນຄົນລາວເຮົາຍຸກໃໝ່ ຢ່າງໝູ່ເຮົາເຈົ້າຂ້ອຍອີກຫຼາຍໆຄົນທີ່ຢູ່ໃນສາຍເຮົາ ກັບກຸສານຸໝູ່ເຮົານີ້ ເຂົາບໍ່ໂງ່ໃຫ້ຕົວະແລ້ວ ຊຸມື້ນີ້ ເຂົາສະຫຼາດ ເຂົາຮູ້ທັນວ່າພາກລັດນີ້ຄືອອກມາຕົວະຊື່ໆ ເພື່ອຈະຢູ່ໃນອຳນາດໃຫ້ໄດ້ນານທີ່ສຸດ ເພື່ອຈະໄດ້ເອົາຊັບພະຍາກອນຂອງຊາດຂອງແຜ່ນດິນເຮົານີ້ໄປຂາຍແບ່ງກັນກິນວ່າຊັ້ນເຖາະ. ອັນນັ້ນຄືບັນຫາໜຶ່ງທີ່ຄົນຍຸກໃໝ່ໝູ່ເຮົາຮູ້ທັນ ແຕ່ກໍບໍ່ເປັນຫຍັງ ເຮົາຮູ້ທັນຖືວ່າດີ ຮູ້ຕອນນີ້ກໍຍັງບໍ່ສາຍ. ເມື່ອເຮົາຮູ້ວ່າມັນເປັນຈັ່ງຊີ້ ເຮົາຕ້ອງກ້າເວົ້າຄວາມຈິງ ຢ່າງທີ່ຫຼາຍໆທ່ານໄດ້ອອກມາເວົ້ານັ້ນລະ. ນັ້ນລະເປັນສິ່ງທີ່ດີຂອງພົນລະເມືອງລາວເຮົາຍຸກໃໝ່ ທີ່ເຮົາກ້າເວົ້າ ກ້າເອົາຄວາມຈິງ ອັນໃດທີ່ພາກລັດເພິ່ນບໍ່ກ້າເວົ້າ ເພິ່ນບໍ່ກ້າສະເໜີ ຢ້ານປະຊາຊົນ. ເຮົານີ້ລະຄືປະຊາຊົນເຈົ້າຂອງນີ້ ເຮົາບໍ່ຕ້ອງຢ້ານພາກລັດ ເຮົາຕ້ອງເວົ້າຄວາມຈິງ ເປັນສິ່ງທີ່ດີ ເພາະຄວາມຈິງຄືສິ່ງທີ່ບໍ່ຕາຍ. ເພາະວ່າມີຫຼາຍໆຄົນ ສຸດທ້າຍຕ້ອງມາຕາຍຍ້ອນຄວາມຈິງ. ເພາະສະນັ້ນ ຄວາມຈິງນີ້ລະຄືອາວຸດຂອງປະຊາຊົນເຮົາ ທີ່ຈະປະຫານສຳລັບຄົນທີ່ບໍ່ເວົ້າຄວາມຈິງ ຢ່າງພາກລັດນີ້ລະ ເປັນຄົນທີ່ບໍ່ເຄີຍເວົ້າຄວາມຈິງໃຫ້ກັບປະຊາຊົນ ມີແຕ່ເວົ້າແກ້ໜ້າເພື່ອຢູ່ໃນອຳນາດໄປວັນໆຊື່ໆ. ເພາະສະນັ້ນ ເຮົາໃນຖານະປະຊາຊົນ ບໍ່ຕ້ອງໃຊ້ອາວຸດທີ່ທຳລາຍລ້າງ ແຕ່ຕ້ອງເອົາຄວາມຈິງມາເວົ້າ ເພື່ອທຳລາຍຄວາມຊົ່ວຂອງຄົນບາງຄົນ ຫຼືວ່າພາກລັດນີ້ ເວົ້າງ່າຍໆເນາະ ພີ່ນ້ອງ ເພື່ອທີ່ບໍ່ໃຫ້ຄົນຊົ່ວເຫຼົ່ານີ້ມີທີ່ຢືນໃນພື້ນແຜ່ນດິນ. ເຮົາຕ້ອງໃຫ້ຄົນດີມີທີ່ຢືນ ກໍເອີ້ນວ່າ ເອົາຄວາມຈິງນີ້ກຳຈັດຄົນຊົ່ວອອກໄປຈາກພື້ນແຜ່ນດິນເຮົາ ຍ້ອນເອົາຄວາມຊົ່ວຂອງເຂົາມາເວົ້າ. ອັນໃດເຂົາປົກປິດ ເຂົາຢ້ານເຮົາຮູ້ ເຮົາເອົາມາເວົ້າ. ໃນເມື່ອຄົນຊົ່ວບໍ່ມີທີ່ຢືນ ເຮົາກໍຕ້ອງ ຄົນດີໆຢ່າງໝູ່ເຮົາ ເຈົ້າຂ້ອຍມີຄວາມຮູ້ ມີຄວາມສາມາດ ຈະໄດ້ມີໂອກາດໄດ້ຢືນຢູ່ໃນພື້ນແຜ່ນດິນຢ່າງສະຫງ່າຜ່າເຜີຍ ແລະ ກໍໄດ້ໃຊ້ຄວາມຮູ້ຄວາມສາມາດຕົງນີ້ ພັດທະນາປະເທດຕົວເອງໃຫ້ກ້າວໄປສູ່ຍຸກໂລກາພິວັດ ທັນກັບຊາວໂລກເຂົາ ໃຫ້ຊາວໂລກເຂົາຍົກຍ້ອງວ່າລາວໄດ້ພັດທະນາ ລາວໄດ້ຫຼຸດຈາກປະເທດດ້ອຍພັດທະນາແລ້ວ. ຄູ່ມື້ນີ້ເຮົາກໍບໍ່ຫຼຸດຍ້ອນຫຍັງ? ກໍຍ້ອນນີ້ແຫຼະ ຍ້ອນວ່າຄົນດີ ຄົນທີ່ມີຄວາມສາມາດຢ່າງໝູ່ເຮົາເຈົ້າຂ້ອຍອີກຫຼາຍໆຄົນ ບໍ່ມີໂອກາດໄດ້ໃຊ້ຄວາມຮູ້ຄວາມສາມາດຕົງນີ້ມາບໍລິຫານພື້ນແຜ່ນດິນອັນເກີດຂອງພວກເຮົາໃຫ້ມັນຈະເລີນຮຸ່ງເຮືອງຕາມທີ່ຫຼາຍໆຄົນຕ້ອງການ. ກໍຍ້ອນວ່າຫຍັງ? ກໍຍ້ອນວ່າຄົນຊົ່ວມັນມີຫຼາຍເກີນໄປ ຫວງອຳນາດຕົວເອງ ໃຊ້ອຳນາດຕົວນັ້ນນະມາປິດບັງ ປິດຫູປິດຕາພີ່ນ້ອງປະຊາຊົນ ຄິດວ່າເຂົາບໍ່ຮູ້ ຄິດວ່າເຂົາບໍ່ເຫັນ. ປະຊາຊົນກໍ ຜູ້ລາງຄົນກໍບໍ່ຮູ້ກໍບໍ່ເຫັນອີ່ຫຼີກໍແມ່ນ ຜູ້ລາງຄົນກໍຢ້ານ ແຕ່ບັງເອີນຍຸກໃໝ່ຢ່າງໝູ່ເຮົາເຈົ້າຂ້ອຍ ຮູ້ແລ້ວກໍເຫັນ ແລ້ວກໍກ້າເວົ້າ. ນີ້ແຫຼະເປັນສິ່ງທີ່ດີ ເປັນນິມິດໝາຍທີ່ດີ ເປັນສັນຍານທີ່ດີ ທີ່ຂ້າພະເຈົ້າເຫັນແລ້ວກໍປະທັບໃຈ ເຫັນແລ້ວກໍພາກພູມໃຈກັບຄົນລາວຍຸກໃໝ່ທີ່ກ້າສະແດງອອກ. ເຖິງວ່າບາງຄົນອາດຈະຍັງບໍ່ຫຼາຍປານໃດ ແຕ່ກໍຖືວ່າເປັນນິມິດໝາຍທີ່ດີທີ່ທ່ານກ້າເວົ້າ ຄຳສອງຄຳກໍຖືວ່າເປັນສິ່ງທີ່ດີ. ອັນນີ້ກໍຢາກໃຫ້ພີ່ນ້ອງທີ່ຟັງຂ້າພະເຈົ້າກັບຊາວໜຸ່ມລາວຫຼາຍໆຄົນທີ່ເວົ້າຢູ່ ຢາກມີໂອກາດຢາກເວົ້າຄືຂ້າພະເຈົ້າ ຢາກເວົ້າຄືກັບອີກຊາວໜຸ່ມລາວຫຼາຍໆຄົນທີ່ເວົ້າຢູ່ນຳກັນນີ້ ກໍພີ່ນ້ອງກໍຕິດຕໍ່ໄປທາງຫຼັງບ້ານເດີ. ໃຜມີຄວາມຄິດຫຍັງດີໆ ຢາກເວົ້າຢາກສະເໜີ ເພື່ອວ່າມັນເກີດປະໂຫຍດຕໍ່ສ່ວນລວມຂອງຊາດບ້ານເມືອງເຮົາ ກໍສະເໜີມາເນາະ. ພວກເຮົາກໍຊິເປີດໂອກາດໃຫ້ກັບທຸກໆຄົນໄດ້ສະເໜີຄວາມຄິດຄວາມເຫັນ ຄວາມຮູ້ ສິ່ງທີ່ພີ່ນ້ອງຮູ້ ແລະ ພີ່ນ້ອງເຫັນ ທີ່ເກີດຂຶ້ນໃນບ້ານໃນເມືອງເຮົານີ້ລະ. ເຮົາບໍ່ຕ້ອງໄປເວົ້າເລື່ອງອະດີດດອກ ເວົ້າໃນປັດຈຸບັນນີ້ລະ ທີ່ເຮົາຮູ້ ແລະ ເຮົາເຫັນວ່າອີ່ຫຍັງມັນເກີດຂຶ້ນ ມັນເປັນຈັ່ງໃດ ປະຊາຊົນລາວເດືອດຮ້ອນຈັ່ງໃດ ປະຊາຊົນລາວບໍ່ໄດ້ຮັບຄວາມເປັນທຳຈັ່ງໃດ ຕ່າງຊາດ ຫວຽດນາມ ຈີນ ເຂົ້າມາມີອຳນາດ ມີອິດທິພົນຈັ່ງໃດ ຂົ່ມຂູ່ພີ່ນ້ອງປະຊາຊົນຈັ່ງໃດ ພາກລັດເອົາອຳນາດ ແລະ ເອົາອຳນາດ ເອົາອິດທິພົນມາຂົ່ມຂູ່ພີ່ນ້ອງປະຊາຊົນຈັ່ງໃດ ເຮົາເວົ້າໂລດພີ່ນ້ອງ. ອັນນັ້ນເປັນສິດຂອງເຮົາ ເພາະວ່າເຮົາມີສິດທີ່ຈະເວົ້າໄດ້ ເຖິງວ່າພາກລັດເພິ່ນຈະຈຳກັດ ເພິ່ນຈະມາຂູ່ເຮົາວ່າ ຜິດກົດໝາຍ ຜິດລະບຽບ ກໍແລ້ວແຕ່ພີ່ນ້ອງ ເຮົາບໍ່ຕ້ອງໄປຄິດຢ້ານດອກ ລະບຽບຫຼືກົດໝາຍຕົງນັ້ນກໍຜິດກໍຄືຜິດໄປ. ເພິ່ນຊິຈັບໄປຈັ່ງໃດ ມັນກໍບໍ່ຕາຍດອກພີ່ນ້ອງ. ຢ່າງມາກເຮົາບໍ່ໄດ້ຂ້າຄົນ ມັນໂທດມັນກໍບໍ່ຫຼາຍດອກ ຂ້າພະເຈົ້າວ່າ ຢ່າງມາກກໍບໍ່ຕິດຄຸກບໍ່ເກີນປີສອງປີເທົ່ານັ້ນນະໄປ ເປັນເລື່ອງທຳມະດາ. ເພາະວ່ານັກຕໍ່ສູ້ຢ່າງໝູ່ເຮົາເຈົ້າຂ້ອຍ ການຕໍ່ສູ້ຕ້ອງມີການສູນເສຍ ແລ້ວກໍມີການເສຍສະຫຼະໃຫ້ມັນຫຼາຍຂຶ້ນເນາະ. ບໍ່ຕ້ອງໄປຢ້ານວ່າເຮົາຊິເປັນນັ້ນເປັນນີ້ ຢ້ານເຂົາຈັບ ບໍ່ຕ້ອງຢ້ານເດີພີ່ນ້ອງເດີ. ຂ້າພະເຈົ້າກໍໃນຖານະລູກຫຼານຍຸກໃໝ່ ທີ່ເຫັນສິ່ງທີ່ບໍ່ເປັນທຳເກີດຂຶ້ນ ເຮົາກໍຕ້ອງກ້າເສຍສະຫຼະທຸກໆດ້ານ ເສຍເວລາບ້າງ ເສຍເງິນເສຍທອງ ເສຍອິດສະຫຼະພາບຫຍັງກໍແລ້ວແຕ່. ເພາະສະນັ້ນເຮົາຕ້ອງສຶກສາເບິ່ງເພື່ອນບ້ານເຂົາໄດ້ອິດສະຫຼະພາບ ຕົວຢ່າງພະມ້າເຮົາ ເຂົາຕໍ່ສູ້ມາ ເຂົາກໍສູນເສຍຄືກັນເນາະ. ກ່ອນເຂົາຈະມາເຖິງວັນນີ້ ຕ້ອງມີຄົນຕິດຄຸກຫຼາຍປີ 10 ປີ 20 ປີ ມີຄົນບາດເຈັບ ແລ້ວກໍລົ້ມຕາຍຄືກັນ ເຂົາກໍຫຼາຍຄືກັນ ກ່ອນເຂົາຈະມາເຖິງວັນນີ້. ເພາະສະນັ້ນພວກເຮົາຄືກັນ ເຮົາຈະຕໍ່ສູ້ກັບອຳນາດ ແລະ ອິດທິພົນທີ່ບໍ່ໄດ້ຮັບຄວາມເປັນທຳນີ້ ເຮົາກໍຕ້ອງມີການສູນເສຍບ້າງ ແຕ່ວ່າເຮົາບໍ່ຕ້ອງໄປຄິດຢ້ານ. ອັນນີ້ຄືການເສຍສະຫຼະເພື່ອຊາດ ແລະ ສ່ວນລວມຢ່າງແທ້ຈິງຂອງຄົນຍຸກໃໝ່ຂອງເຮົາ. ເພາະສະນັ້ນເຮົາຕ້ອງພາກພູມໃຈໃນການເສຍສະຫຼະຄັ້ງນີ້ ຖືວ່າເປັນການເສຍສະຫຼະທີ່ຍິ່ງໃຫຍ່ທີ່ສຸດຂອງພົນລະເມືອງລາວເຮົາ. ຂ້າພະເຈົ້າກໍຢາກຂໍຢືນຢູ່ຄຽງບ່າຄຽງໄຫຼ່ ແລ້ວກໍພ້ອມທີ່ຈະໄປກັບພີ່ນ້ອງເຮົາທຸກໆທີ່ທຸກດ້ານ. ສິ່ງໃດທີ່ມັນໄປແລ້ວມັນເກີດປະໂຫຍດຕໍ່ສ່ວນລວມ ຕໍ່ປະເທດຊາດບ້ານເມືອງ ກໍຊິບໍ່ຖິ້ມພີ່ນ້ອງເຮົາຄືກັນເນາະ. ພີ່ນ້ອງເປັນກໍເປັນນຳ ພີ່ນ້ອງຕາຍກໍຂ້າພະເຈົ້າກໍຊິຕາຍນຳຄືກັນ ພີ່ນ້ອງເຂົາຢູ່ຄຸກ ຂ້າພະເຈົ້າກໍຊິຢູ່ນຳຄືກັນນັ້ນລະ. ເພາະສະນັ້ນຂ້າພະເຈົ້າຂໍເປັນຄົນຕິດຕາມກັບພີ່ນ້ອງ ຕາມໃຫ້ກຳລັງໃຈ ຕາມໃຫ້ທຸກສິ່ງທຸກຢ່າງເທົ່າທີ່ຈະໃຫ້ພີ່ນ້ອງໄດ້ນະ ບໍ່ປະບໍ່ຖິ້ມກັນ. ນີ້ຄືຄວາມສະໝັກສະໝານສາມັກຄີຂອງຊາວໜຸ່ມລາວຍຸກໃໝ່ ຍຸກທີ່ເຮົາເອົາຄວາມຮູ້ຄວາມສາມາດທີ່ເຮົາມີນີ້ລະມາໃຊ້ໃຫ້ມັນເກີດປະໂຫຍດຕໍ່ບ້ານເມືອງ ເພາະມັນໃນເວລາທີ່ຄົນລາວເຮົາ ເຈົ້າ. ເຈົ້າ ຕອນນີ້ກໍເວລາໜ້າຈະໃກ້ຊິເບິດແລ້ວເນາະ ທ່ານ ທັງສອງທ່ານພິທີກອນ ຜູ້ດຳເນີນລາຍການພິທີກອນ. ເຈົ້າ ເຈົ້າ ໂດຍ ໃກ້ໝົດແລ້ວເດີ ຍັງເຫຼືອອັນ 1 ນາທີ ໂດຍ. ຍັງເຫຼືອອີກຈັກນາທີເນາະ? ອັນປະມານ 1 ນາທີເນາະ ອັນສັ່ງ ກໍສັ່ງ ໂດຍ. ກໍຕ້ອງ ພວກເຮົາອາດຈະວິເຄາະໃນເລື່ອງຕໍ່ໄປ ອາດຈະບໍ່ທັນເວລາເນາະ ທ່ານສະແກນເນາະ ແຕ່ວ່າເຮົາກໍເອົາໄວ້ເປັນໂອກາດໜ້າ ເປັນອາທິດໜ້າເນາະ ເຮົາຈະມາວິເຄາະ ໂອກາດໜ້າ ແມ່ນ ເລື່ອງລາວໃນກັບລາວນອກ ເຮົາວ່າຈະຈັບມືຖືແຂນກັນແບບໃດ ແລະ ຈະຊ່ວຍເຫຼືອກັນແບບໃດ ແລະ ສິ່ງໃດທີ່ເຮົາຈະໄດ້ຜົນປະໂຫຍດຈາກລາວນອກ ແລະ ລາວໃນ ເຮົາຈະໄດ້ຜົນປະໂຫຍດຮ່ວມກັນ ແລະ ເຮົາຈະມາວິເຄາະເປັນອາທິດໜ້າ. ແມ່ນ ແມ່ນ ແມ່ນ. ຂໍມອບໄມໃຫ້ກັບທ່ານທັງສອງ ເປັນຜູ້ອຳລາວວາຈາ ພໍ່ແມ່ພີ່ນ້ອງປະຊາຊົນຄົນລາວເຮົາ ຜູ້ຮັບຟັງຮັບຊົມທົ່ວທຸກມຸມໂລກເນາະ. ສະແດງວ່າເຮົາກັບມື້ນີ້ສະແດງຄວາມຄິດຄວາມເຫັນໄດ້ຫຼາຍສິ່ງຫຼາຍຢ່າງ ຖືວ່າເປັນສິ່ງທີ່ຊັດເຈນ ເປັນສິ່ງທີ່ຊັດເຈນເນາະ ເຈົ້າ. ເຈົ້າ ຂໍມອບໄມໃຫ້ທ່ານທັງສອງ ເຈົ້າ. ຂອບໃຈທ່ານເຈົ້າຕ້ອຍກັບທ່ານແສງແຄນຫຼາຍໆເດີ. ໂດຍ ກໍຂໍຂອບໃຈເນາະ ອັນທຸກທ່ານເນາະ ທີ່ວ່າຮັບຟັງຮັບຊົມອັນລາຍການສຽງຊາວໜຸ່ມນີ້. ອັນຕໍ່ໄປແມ່ນຊິໄດ້ແຈ້ງການກ່ຽວກັບການອອກອາກາດໃນມື້ໜ້າ. ອັນສຳລັບມື້ວັນທິດນີ້ ອັນຈະເປັນລາຍການຂອງທ່ານສຽງແຄນ ແລ້ວກະທ່ານຕ້ອຍໆເນາະ ດຳເນີນລາຍການ. ແຕ່ມື້ນີ້ເພິ່ນໄດ້ອຸ່ນເຄື່ອງ ແລ້ວກະຖືວ່າເຮັດໄດ້ດີຫຼາຍ ພໍ່ແມ່ພີ່ນ້ອງ. ທີ່ວ່າພວກເຮົາຊິໄດ້ອອກຕໍ່ໄປກະແມ່ນທິດໜ້າເນາະ ເປັນມື້ວັນທິດຄືເກົ່າ ພໍ່ແມ່ພີ່ນ້ອງ. ເປັນລາຍການຂອງທ່ານສຽງແຄນ ທ່ານຕ້ອຍໆ ກະຝາກຕິດຕາມຮັບຊົມເດີ ເພາະວ່າເພິ່ນກະມີຂໍ້ມູນທີ່ວ່າໜັກແໜ້ນ ແລ້ວກະເປັນການຕໍ່ສູ້ທີ່ວ່າແທ້ຈິງເນາະ ພໍ່ແມ່ພີ່ນ້ອງ. ອັນນີ້ກະຜູ້ໃດທີ່ວ່າຍັງບໍ່ທັນຮູ້ ບໍ່ທັນເຫັນ ຕາບໍ່ທັນແຈ້ງ ບໍ່ທັນສະຫວ່າງ ກະຕິດຕາມເພິ່ນໄດ້ເນາະ. ໃຫ້ພີ່ນ້ອງມານອນຫຼັບຝັນດີເດີ. ເຈົ້າ ເຈົ້າ ໂອເຄເດີ. ໂດຍ ກະຂໍຂອບໃຈເນາະ ພໍ່ແມ່ພີ່ນ້ອງທາງບ້ານເຮົາເນາະ ທີ່ວ່າໂທມາລົມໃນມື້ນີ້ ແລ້ວກະໃຫ້ຄວາມນຳສະເໜີຄຳແນະນຳດີໆ. ເຈົ້າ ເຈົ້າ ໂດຍ ໂດຍ ໂດຍ. ວັນນີ້ກໍດຶກແລ້ວ ຂໍໃຫ້ທຸກຄົນນອນຫຼັບຝັນດີກັນແລ້ວກັນ. ໂອກາດໜ້າເຮົາຫາຄວາມຮູ້ ຫາຄວາມຄິດດີໆມາສະເໜີກັນໃໝ່ກໍແລ້ວກັນເນາະ ພີ່ນ້ອງເດີ. ເຈົ້າ ເຈົ້າ ເຈົ້າ. ໃຫ້ໂຊກດີ ແລະ ນອນຫຼັບຝັນດີທຸກຜູ້ທຸກຄົນ. ສຳລັບມື້ນີ້ ບ່າວແສງແຄນ ດັນຈຳປາ ຂໍກ່າວຄຳວ່າສະບາຍດີທຸກຄົນເດີ ທີ່ຢູ່ໃນສາຍເຮົາ. ເຈົ້າ ຂອບໃຈຫຼາຍໆ ເຈົ້າ ເຈົ້າ. ໂດຍ ກະນີ້ກະຊິໄດ້ແຈ້ງການຕໍ່ໄປອີກເນາະ ບາດນີ້ ເພາະວ່າຖ້າມີຫຍັງປ່ຽນແປງ ກະແມ່ນຊິໄດ້ແຈ້ງການໄປເລື້ອຍໆ ເພາະວ່າອັນການຈັດລາຍການ ຫຼືວ່າອັນການໃຫ້ຂໍ້ມູນຂ່າວສານ ເວລາອາດຈະໜ້ອຍເນາະ ພໍ່ແມ່ພີ່ນ້ອງເນາະ. ພວກເຮົາຕ້ອງໄດ້ແບ່ງເວລາໃຫ້ພໍ່ແມ່ພີ່ນ້ອງທຸກຄົນໄດ້ຮັບຟັງຂໍ້ມູນໃຫ້ຄົບຖ້ວນ. ອັນນີ້ກໍຄືດັ່ງທີ່ຂ້າພະເຈົ້າເວົ້າແຫຼະ ບາດນີ້ ຂ້າພະເຈົ້າຢາກໃຫ້ເບິ່ງຄລິບປິດທ້າຍເນາະ, ຄລິບທີ່ວ່າປິດທ້າຍ ທີ່ວ່າພວກຄອມມູນິດລາວແດງນີ້ໄດ້ໄປເຊັນເອົາຮັບສິດທິມະນຸດ ແຕ່ກໍບໍ່ໄດ້ປະຕິບັດຕາມສົນທິສັນຍາ ອັນນີ້ມັນເປັນຈັ່ງໃດເນາະ? ຫຼາຍຄົນທີ່ ສາມຄົນທີ່ວ່າຖືກຈັບກໍຍັງບໍ່ທັນປ່ອຍໂຕ ແລ້ວກໍມີຫຼາຍຄົນ ອາດຈະເປັນທ່ານສົມບັດ ສົມພອນບໍ ເພັດອາຄົມ ຫຼືວ່າສຸການ ແລ້ວກໍນ້ອງພລອຍກໍບໍ່ທັນປ່ອຍໂຕປັດຈຸບັນນີ້. ແຄ່ປາກແຄ່ເວົ້າຊື່ໆນະ ພໍ່ແມ່ພີ່ນ້ອງ, ປາກເວົ້າສົນທະນາເລື່ອງເຫດບ້ານການເມືອງ ໃຫ້ຄວາມຄິດຄວາມເຫັນ ຫຼືວ່າວິພາກວິຈານຊື່ ກໍຍັງຖືກຈັບ. ອັນນີ້ມັນເປັນໄປໄດ້ຈັ່ງໃດ? ອັນນີ້ໃນເມື່ອສິດທິເຂົາເຈົ້າກໍໄປເຊັນຮັບເອົາແຫຼະ ເຂົາເຈົ້າບໍ່ຮັບຮູ້ບໍ? ຖ້າວ່າບໍ່ຮັບຮູ້ກໍຄືໄປເຊັນເອົາເນາະ ພໍ່ແມ່ພີ່ນ້ອງ. ອັນນີ້ຢາກໃຫ້ພໍ່ແມ່ພີ່ນ້ອງເບິ່ງຄລິບສຸດທ້າຍທີ່ວ່າພວກເຮົາຊິປິດທ້າຍໃນມື້ນີ້ ກໍຂໍເຊີນຕິດຕາມ ແລ້ວກໍຮັບຟັງເດີ.